ມາຕໍ່ເນາະ ຊ່ວງພາກບ່າຍ. ມື້ເຊົ້ານີ້ເຮົາໄດ້ເວົ້າເລື່ອງຂອງອາລົມເນາະ, ກໍເນັ້ນໄປທີ່ອາລົມຕອນໃກ້ຕາຍແມ່ນບໍ່? ເນັ້ນໄປທີ່ອາລົມຕອນໃກ້ຕາຍ. ອາລົມຄືຫຍັງເກາະ ຈື່ໄດ້ບໍ່? ສິ່ງທີ່ຖືກຮັບຮູ້ ຖືກໜ່ວງໜ່ຽວເອົາ ແມ່ນຫຍັງຮັບຮູ້? ຈິດ ແລະ ເຈຕະສິກ. ສິ່ງທີ່ຮັບຮູ້ຄືຈິດ ເຈຕະສິກ. ອັນນີ້ເປັນໂຕຮັບຮູ້. ໂຕໃດກໍຕາມຖືກຈິດ ແລະ ເຈຕະສິກນີ້ຮັບຮູ້, ໂຕນັ້ນເອີ້ນວ່າອາລົມເນາະ. ສີຖືກຈິດເຫັນກໍເອີ້ນວ່າຮູປາລົມ. ສຽງຖືກຈິດຮູ້ ຄືໄດ້ຍິນ ກໍເອີ້ນວ່າສັດທາລົມ. ກິ່ນຖືກຈິດດົມ ກໍເອີ້ນວ່າຄັນທາລົມ. ລົດຊາດຖືກຈິດຊີມ ກໍເອີ້ນວ່າລະສາລົມ ແລະ ເຢັນຮ້ອນອ່ອນແຂງເອີ້ນວ່າໂຜດທັບພະ, ຖືກກາຍຮັບຮູ້ກໍເອີ້ນວ່າໂຜດທັບພາລົມ. ສ່ວນທຳຖືກຈິດຮັບຮູ້ກໍເອີ້ນວ່າທຳມາລົມ. ເຖິງແມ່ນເພິ່ນຈະບອກວ່າຈິດຮັບຮູ້ ຈິດຮັບຮູ້ກໍຕາມ ພວກທົມ, ຈິດບໍ່ເຄີຍຮູ້ຜູ້ດຽວ. ຕ້ອງມີເວທະນາໄປສະເຫວີຍອາລົມ, ສຸກກໍຕາມ ທຸກກໍຕາມ ເປັນກາງໆກໍຕາມ, ຫຼືວ່າຕ້ອງມີສັນຍາໄປຈື່ອາລົມນຳວ່າອາລົມນີ້ແມ່ນຫຍັງ. ຕ້ອງມີຜັດສະໄປກະທົບອາລົມ. ຄັນເປັນຝ່າຍດີກໍມີສະຕິສຳປະຊັນຍະໄປຮູ້ອາລົມ, ຄັນຝ່າຍບໍ່ດີກໍໂລບໂກດຫຼົງໄປຮູ້ອາລົມນຳ. ນະ ອັນນີ້ເປັນປົກກະຕິແບບນັ້ນ. ເພາະສະນັ້ນ ອາລົມຈຶ່ງໝາຍເຖິງສິ່ງທີ່ຖືກຮັບຮູ້. ແມ່ນຫຍັງຮັບຮູ້? ມີແຕ່ຈິດກັບເຈຕະສິກ, ອັນອື່ນບໍ່ຮູ້ ພວກຊົມ. ເສົາເຮືອນນີ້ຮູ້ຫຍັງບໍ່? ດ່າມັນ ມັນກໍບໍ່ຮູ້. ເອົາກຳປັ້ນໄປຕີມັນກໍດີບໍ່ຮູ້ເນາະ, ມັນກໍບໍ່ຮູ້ ຍ້ອນວ່າມັນບໍ່ມີຫຍັງ? ບໍ່ມີຈິດ. ຈິດ ແລະ ຈິດ ມັນກໍຕ້ອງອາໄສເຈຕະສິກໄປຮັບຮູ້ພ້ອມກັບມັນ. ມາເບິ່ງບາດນີ້ ຈັກຂຸວິນຍານເປັນຕົ້ນ. ວິນຍານມີຈັກຢ່າງເກາະ? ຈື່ໄດ້ບໍ່ວິນຍານ? ມີຢູ່? ມີເທົ່າໃດເກາະ? ຈັກຂຸວິນຍານ, ໂສຕະວິນຍານ, ຄານະວິນຍານ, ຊິວຫາວິນຍານ, ກາຍະວິນຍານ, ມະໂນທາດ, ມະໂນວິນຍານະທາດ. ວິນຍານມີຢູ່ເຈັດນະ. ເພິ່ນເລີຍເວົ້າຈັກຂຸວິນຍານເປັນຕົ້ນ ກໍມີຮູບເປັນອາລົມຕາມລຳດັບ. ອາຈານກໍເລີຍເວົ້າໃຫ້ຟັງເລັກນ້ອຍມື້ເຊົ້ານີ້ເນາະ. ເມື່ອຮູບມາກະທົບຕາປັບ, ຕາເຫັນຮູບ ຫຼື ວິນຍານເຫັນຮູບ? ຕາ ຫຼື ວິນຍານ? ເຮົາຄືວ່າເວົ້າບໍ່ຄືກັບພະພຸດທະເຈົ້າ. ພຸດທະເຈົ້າຄືບອກວ່າຕາເຫັນຮູບ. ແມ່ເພັງ ບໍ່ແມ່ນໄປກ່າວຕູເພິ່ນລະບໍ່ເຮົານີ້? ບໍ່ແມ່ນດອກເນາະ. ຕາບໍ່ເຄີຍເຫັນ ຕານີ້ນະ, ແຕ່ທຳມະຊາດທີ່ອາໄສຕານັ້ນແຫຼະເຫັນຮູບ. ຢ່າງເຊັ່ນເຮົາເອີ້ນວ່າ ສົມມຸດມີຕຽງຈັກຕຽງ? 10 ຕຽງ, ມີຄົນນອນຢູ່ 10 ຄົນຢູ່ໃນຫ້ອງຫ້ອງໜຶ່ງ. ຕົກກາງຄືນມາ ຜູ້ນອນຢູ່ຕຽງທີ 10 ເຈັບທ້ອງ ໂອຍ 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 ຢູ່. ຕື່ນເຊົ້າມາຖາມກັນ ແມ່ນຜູ້ໃດຮ້ອງ? ເຂົາບອກວ່າ ຕຽງ 10 ຮ້ອງ. ຕົກລົງຕຽງຮ້ອງ ຫຼື ຄົນຮ້ອງ? ສັນໃດກໍສັນນັ້ນ. ສັນໃດກໍສັນນັ້ນເນາະ. ບໍ່ແມ່ນຕາເຫັນຮູບ, ແຕ່ວິນຍານອາໄສຕາໄປເຫັນຮູບ. ວິນຍານອາໄສຕາໄປເຫັນຮູບ. ເພິ່ນບອກວ່າ ປັນຈະທະວາລາວັດຊະນະ ຮູ້ອາລົມໃດ, ຈັກຂຸວິນຍານຮູ້ອາລົມນັ້ນ, ສຳປະຕິຊະນະກໍຮູ້ອາລົມນັ້ນ, ສັນຕິລະນະກໍຮູ້ອາລົມນັ້ນ, ໂວດຖະພະນະກໍຮູ້ອາລົມນັ້ນ, ສະວະນະກໍຮູ້ອາລົມນັ້ນຄືກັນ, ຕະທາລະມະນະກໍຮູ້ອາລົມນັ້ນ. ບໍ່ມີທາງວ່າຢູ່ໃນວິຖີດຽວກັນຈະໄປຮູ້ຄົນລະຢ່າງ. ເຮັດໜ້າທີ່ຄົນລະໜ້າທີ່ ແຕ່ເຮັດເລື່ອງດຽວກັນ. ສົມມຸດວ່າແມ່ອອກສີໄວລາວຂາຍນ້ຳມັນເນາະ, ກໍມີລູກນ້ອງແຕ່ລະຄົນ ຜູ້ດູແລແບບໃດກໍມີແມ່ນບໍ່? ຖາມວ່າເຮັດໜ້າທີ່ໄດ້ຫຍັງລະ? ໜ້າທີ່ກ່ຽວກັບນ້ຳມັນນີ້ແຫຼະ ແຕ່ອາດຈະຄົນລະໜ້າທີ່, ບາງຄົນກໍຂັບລົດ, ບາງຄົນກໍບັນຊີ, ບາງຄົນກໍຝ່າຍຂາຍ ກໍແລ້ວແຕ່ເນາະ, ແຕ່ວ່າເຮັດເລື່ອງກ່ຽວກັບສິ່ງດຽວກັນນັ້ນ. ອັນນີ້ຄືກັນ, ເມື່ອຮູບມາກະທົບຕາ, ຈິດທຸກດວງກໍໄດ້ເຮັດໜ້າທີ່, ຄົນລະໜ້າທີ່ກໍຈິງ, ແຕ່ເຮັດກ່ຽວກັບຮູບນັ້ນ, ກ່ຽວກັບຮູບນັ້ນ. ຟັງທັນບໍ່? ຟັງທັນບໍ່ ປິຍະ? ຫື? ມະໂນທາດສາມ, ມະໂນທາດຄືຫຍັງແດ່? ອັນໃດເອີ້ນວ່າມະໂນທາດ? ປັນຈະທະວາຣາວັດຊະນະ ແລະ ສຳປະຕິຊັນນະ, ໝາຍເຖິງດວງນີ້ ແລະ ດວງນີ້. ແຕ່ວ່າສຳປະຕິຊັນນະນີ້ມີເທົ່າໃດ? ມີສອງ, ຝ່າຍກຸສົນວິບາກຢ່າງໜຶ່ງ, ຝ່າຍອະກຸສົນວິບາກຢ່າງໜຶ່ງເນາະ. ເຫັນບໍ່? ສຳປະຕິຊັນນະມີສອງ, ນີ້ເອີ້ນວ່າສຳປະຕິຊັນນະ. ປັນຈະທະວາຣາວັດຊະນະໜຶ່ງ, ໜຶ່ງບວກສອງເປັນສາມເນາະ. ມະໂນທາດສາມນີ້ມີອາລົມໄດ້ຫ້າຢ່າງ, ຄືມີຮູບເປັນຕົ້ນ. ເປັນຫຍັງຈຶ່ງບອກມີອາລົມໄດ້ຫ້າຢ່າງລະ? ເພາະປັນຈະທະວາຣາວັດຊະນະກໍຕາມ, ສຳປະຕິຊັນນະກໍຕາມ, ຄັນເກີດພ້ອມກັບຈັກຂຸວິນຍານກໍຮູ້ຮູບ, ຖືກບໍ່? ເກີດຂຶ້ນພ້ອມກັບໂສຕະວິນຍານກໍຮູ້ສຽງ, ເກີດຂຶ້ນພ້ອມກັບຄານະວິນຍານກໍຮູ້ກິ່ນ, ເກີດພ້ອມກັບຊິວຫາວິນຍານກໍຮູ້ລົດຊາດ, ເກີດຂຶ້ນພ້ອມກັບກາຍະວິນຍານກໍຮູ້ທຳມະ ໂພດທັບພາລົມ. ສະນັ້ນມັນກໍເລີຍໄດ້ຊື່ວ່າ ທາງປັນຈະ ທາງສຳປະຕິຊັນນະ ຊື່ວ່າຮູ້ໄດ້ຫ້າອາລົມ. ແຕ່ບໍ່ໄດ້ຮູ້ພ້ອມກັນເດ້, ຮູ້ຄົນລະເທື່ອ. ວ່າແຕ່ວ່າມັນເກີດທາງໃດ, ມັນເກີດທາງຕາ ມັນກໍຮູ້ຮູບ, ເກີດທາງຫູກໍຮູ້ສຽງ, ເກີດທາງດັງກໍຮູ້ກິ່ນ, ເກີດທາງລີ້ນກໍຮູ້ລົດຊາດ, ເກີດທາງກາຍກໍຮູ້ສຳຜັດ. ມາຕໍ່ເນາະ, ກາມາວະຈອນວິບາກທີ່ເຫຼືອ. ກາມາວະຈອນວິບາກມີຈັກຢ່າງ? ກາມາວະຈອນວິບາກ, ກາມາວະຈອນວິບາກ 23. ນັບແນວໃດ 23 ນີ້ນະ? ຮະ? ອະເຫຕຸກະວິບາກ 15 ບວກມະຫາວິບາກແປດ ເປັນ 23. ນີ້ ອະກຸສົນວິບາກເຈັດ, ອະເຫຕຸກະກຸສົນວິບາກແປດ ລວມເປັນ 15, ມະຫາວິບາກອີກແປດ ລວມເປັນ 23. ແລະ ຫະສະນະຈິດ, ຫະສະນະຈິດກໍຄືຫະສິຕຸປາທະຈິດດວງໃດ? ນີ້ແຫຼະ. ມີອາລົມເປັນກາມາວະຈອນຢ່າງດຽວ. ກາມາວະຈອນ ກະຫະຈິດ 54, ເຈຕະສິກ 52, ຮູບ 28 ເອີ້ນວ່າກາມາວະຈອນ. ອະກຸສົນຈິດທັງຫຼາຍ ບາດນີ້ ອະກຸສົນຈິດມີຈັກດວງ? 12 ດວງ. ໂລພະແປດ, ໂທສະສອງ, ໂມຫະສອງ. ກາມາວະຈອນຊະວະນະຈິດທີ່ວິປະຍຸດຈາກຍານ. ກາມາວະຈອນຊະວະນະວິປະຍຸດຈາກຍານມີຈັກດວງ? ຜູ້ໃດຕອບໄດ້ໃຫ້ລາງວັນ. ນັບເຖິງສາມ. ໜຶ່ງ ສອງ ສາມ. ໄອ້ຄຳວິປະຍຸດມັນບໍ່ເກີນມະຫາກຸສົນກັບມະຫາວິບາກ ມະຫາກິລິຍາ, ແຕ່ວ່າຊະວະນະມັນມີແຕ່ກຸສົນກັບກິລິຍາເນາະ. ຈັກດວງ? ວິປະຍຸດຈາກຍານສີ່, ອັນນີ້ກໍວິປະຍຸດຈາກຍານສີ່, ສີ່ບວກສີ່ເປັນແປດ. ເອີ້ນວ່າກາມາວະຈອນຊະວະນະທີ່ວິປະຍຸດຈາກຍານ ມີອາລົມໄດ້ທຸກຢ່າງ ເວັ້ນທີ່ເປັນໂລກຸດຕະລະ. ສະແດງວ່າບາບມັນຮູ້ໝົດຄືກັນ. ຈົບດັອກເຕີມາ ມັນກໍຮູ້ເໝືອນກັບດັອກເຕີຮູ້ເລີຍ ໄອ້ບາບນີ້ ມັນຮູ້ໝົດເລີຍ ແຕ່ບໍ່ຮູ້ໂລກຸດຕະລະ. ຊານອະພິນຍາມັນຍັງເອົາມາເປັນອາລົມມັນໄດ້ເສີຍ. ບາບນີ້ນະ ພວກຖົມ ໂຫດບໍ່? ເອົາຊານ ເອົາອະພິນຍາມາເປັນອາລົມໄດ້ເສີຍ. ແຕ່ວ່າບໍ່ຮູ້ໂລກຸດຕະລະ, ບໍ່ຮູ້ມັກສີ່ ຜົນສີ່ ນິບພານໜຶ່ງ ບໍ່ຮູ້. ທີ່ເຫຼືອມັນຮູ້ໝົດ. ແມ່ນເນາະ. ມາເບິ່ງຕໍ່ເນາະ ບັດນີ້ເນາະ. ໂອ້ ສະແດງບາບນີ້ມີອານຸພາບຫຼາຍເຕີບເນາະ ມີອານຸພາບຫຼາຍເຕີບ. ອະກຸສົນຈິດເນາະ ຜ່ານແລ້ວເນາະ. ກາມາວະຈອນກຸສົນຈິດທີ່ສຳປະຍຸດກັບຍານ ສະແດງມະຫາກຸສົນຍານສຳປະຍຸດ ສີ່ ແລະ ອະພິນຍາກຸສົນຈິດທີ່ນັບວ່າເປັນປັນຈະມະຊານ ມີອາລົມໄດ້ທຸກຢ່າງ ເວັ້ນອະລະຫັດຕະມັກ ແລະ ອະລະຫັດຕະຜົນ. ຕົວໃດລະ? ຫ້າດວງ ຍົກຊິໄວ. ນີ້ ມະຫາກຸສົນຍານສຳປະຍຸດ ສີ່ ອະພິນຍາກຸສົນ ໜຶ່ງ ລວມເປັນຈັກດວງ? ຮູ້ໝົດເພິ່ນນີ້ ນິບພານກໍຮູ້ເພິ່ນນີ້ ແຕ່ວ່າບໍ່ຮູ້ອະລະຫັດຕະມັກ ບໍ່ຮູ້ອະລະຫັດຕະຜົນ ທີ່ເຫຼືອຮູ້ໝົດເລີຍ. ບໍ່ມີອີ່ຫຍັງທີ່ພວກນີ້ບໍ່ຮູ້ ເວັ້ນແຕ່ອະລະຫັດຕະມັກ ອະລະຫັດຕະຜົນ ຮູ້ໝົດເລີຍ. ໂອ້ ອານຸພາບມັນຫຼາຍຢູ່ເດ້ນີ້ເດ້ ອານຸພາບມັນຫຼາຍຢູ່ເນາະ ເວັ້ນແຕ່ອະລະຫັດຕະມັກ ອະລະຫັດຕະຜົນ. ກາມາວະຈອນກິລິຍາຍານສຳປະຍຸດ ແລະ ອະພິນຍາກິລິຍາຈິດ ໜຶ່ງ ໂວດທັບພະນະຈິດອີກໜຶ່ງ ມີອາລົມໄດ້ທຸກຢ່າງ ແມ້ໂດຍປະການທັງປວງ. ຫົກດວງບັດນີ້ ຫົກດວງໃດແດ່? ມະຫາກິລິຍາຍານສຳປະຍຸດ ສີ່ ອະພິນຍາກິລິຍາໜຶ່ງ. ຕົວໃດອະພິນຍາກິລິຍາ? ຮະ? ໜຶ່ງ ແລະ ມະໂນທະວາລາວັດຊະນະໜຶ່ງ. ຕົວໃດມະໂນທະວາລາວັດຊະນະ? ນີ້ ລວມເປັນເທົ່າໃດ? ລວມເປັນຫົກດວງ. ຮູ້ໝົດເລີຍອັນເນີ້ຍ. ນີ້ ຕົວນີ້ເອີ້ນວ່າສັບພັນຍຸດຕະຍານ ແມ່ນບໍ່? ສັບພັນຍຸດຕະຍານ. ປັນຍາທີ່ເກີດຂຶ້ນກັບມະຫາກິລິຍາ ເກີດຂຶ້ນກັບພວກເນີ້ຍ ເອີ້ນວ່າສັບພັນຍຸດຕະຍານ. ພະພຸດທະເຈົ້າຊອກຫາມາຕະຫຼອດສັງສາລະວັດ ຊອກຫາຕົວນີ້ແຫຼະ. ເພື່ອຫຍັງ? ເພື່ອໃຫ້ຮູ້ທຸກສິ່ງທຸກຢ່າງເລີຍ. ຮູ້ໝົດເລີຍອັນເນີ້ຍ ອະລະຫັດຕະມັກ ອະລະຫັດຕະຜົນ ນິບພານ ອະນາຄົດ ອະດີດ ຮູ້ເບິດເລີຍ ບໍ່ມີສ່ວນເຫຼືອ. ຟັງທັນບໍ່? ຟັງທັນເນາະ. ບາງຄົນອາດຈະຖາມ ອາຈານ ແມ່ອອກສີໄວລາວເປັນຄົນມັກຖາມ ໂຕນີ້ມັນເປັນອະເຫຕຸກະຈິດ ມັນບໍ່ມີປັນຍາເລີຍອາຈານ ມັນຄືຮູ້ໄດ້ທຸກຢ່າງເລີຍເນີ້ຍ ມັນບໍ່ມີປັນຍາຈັກດີ້ເລີຍ. ເອົາແຫຼະ ມະຫາກິລິຍາຍານສຳປະຍຸດ ອະພິນຍາກິລິຍາເປັນຂອງພະອະລະຫັນນີ້ພໍເຂົ້າໃຈ ແຕ່ມະໂນທະວາລາວັດຊະນະນີ້ນາ ເປັນຫຍັງມັນຄືຮູ້ທຸກສິ່ງທຸກຢ່າງລະ? ທັງໆທີ່ມັນບໍ່ມີປັນຍາປະກອບເລີຍ. ເຮົາເອີ້ນມັນວ່າຫຍັງເກາະ? ໂຍນິໂສມະນະສິການ. ເປັນຫຍັງມັນຄືຮູ້ໝົດທຸກສິ່ງທຸກຢ່າງ? ມາເບິ່ງໃນວິຖີຈິດບາດນີ້. ແມ່ອອກສີໄວ ມະໂນທະວາລາວັດຊະນະຢູ່ໃສ? ນີ້ແຫຼະ. ຍ້ອນຫຍັງມັນຈຶ່ງຮູ້ທຸກສິ່ງທຸກຢ່າງ? ສັບພັນຍຸດຕະຍານຈະໄປຮູ້ຫຍັງ? ມັນຕ້ອງຮູ້ກ່ອນສັບພັນຍຸດຕະຍານ ເພາະມັນເປັນຄົນໄປຈັບເອົາອາລົມມາໃຫ້ສັບພັນຍຸດຕະຍານ ແມ່ນບໍ່? ພະພຸດທະເຈົ້າຢາກຮູ້ຫຍັງກໍຕາມ ຢາກຮູ້ຫຍັງກໍໄດ້ ແຕ່ວ່າມັນຕ້ອງເກີດຂຶ້ນກ່ອນປັນຍາພະພຸດທະເຈົ້າອີກ. ສົມມຸດສັບພັນຍຸດຕະຍານເນີ້ຍ ມັນກໍຄືຕົວນີ້ ສັບພັນຍຸດຕະຍານນະ ມັນຄືຕົວນີ້ ອອກຖົມ. ແຕ່ວ່າກ່ອນຈະມີສັບພັນຍຸດຕະຍານເກີດຂຶ້ນ ຮູ້ໄດ້ທຸກອາລົມນີ້ນະ ຕ້ອງມີມັນນີ້ກ່ອນ ມັນຕ້ອງໄປຈັບເອົາອາລົມ. ເພາະຊື່ມັນກໍບອກແລ້ວ ໂຕຈັບເອົາອາລົມຄືອາວັດຊະນະ ອາວັດຊະນະ ອາວັດຊະນະທາງໃຈເນາະ. ມັນກໍເລີຍຊື່ວ່າຮູ້ໄດ້ທຸກສິ່ງທຸກຢ່າງນຳ. ຄ້າຍໆ ລີ້ນນີ້ມັນຈະຮູ້ລົດຊາດຫຍັງ ມັນກໍຕ້ອງມີການຜ່ານຮິມສົບເຂົ້າໄປກ່ອນ ແມ່ນບໍ່? ຮິມສົບກໍເອີ້ນວ່າຖືກກະທົບເຂົ້າໄປກ່ອນນຳ. ຟັງທັນບໍ່? ມະໂນທະວາລາວັດຊະນະເປັນຈິດແບບບໍ່ມີປັນຍາເລີຍ. ເປັນພຽງກິລິຍາຈິດທີ່ເກີດໄດ້ກັບທຸກຄົນ, ແຕ່ວ່າຮູ້ໄດ້ທຸກສິ່ງທຸກຢ່າງ. ແຕ່ທີ່ມັນຈະຮູ້ໄດ້ທຸກສິ່ງທຸກຢ່າງ ກໍເພາະມັນເກີດຂຶ້ນໃນບຸກຄົນຜູ້ມີສັບພັນຍຸດຕະຍານ ຈຶ່ງຈະສາມາດຮູ້ໄດ້ທຸກສິ່ງທຸກຢ່າງ. ເນາະ ຈື່ໄດ້ບໍ່? ອະຮູປາວະຈອນຈິດ ບາດນີ້ ອະຮູປາວະຈອນຈິດດວງທີສອງ ແລະ ດວງທີສີ່ ມີມະຫັກຄະຕະທຳເປັນອາລົມ. ອະຮູປາວະຈອນຈິດດວງທີສອງ ແລະ ດວງທີສີ່ເນາະ ຄືຫຍັງ? ວິນຍານັນຈາຍະຕະນະ ແລະ ເນວະສັນຍານາສັນຍາຍະຕະນະ. ເພາະເຫດທີ່ດວງທີສອງມີດວງທີໜຶ່ງເປັນອາລົມ, ດວງທີສີ່ມີດວງທີສາມເປັນອາລົມ. ເພິ່ນເອີ້ນຈິດ 27 ຢ່າງນີ້ວ່າຫຍັງ? ເອີ້ນຈິດ 27 ຢ່າງນີ້ວ່າມະຫັກຄະຕະຈິດ ແລະ ເອີ້ນວ່າມະຫັກຄະຕະທຳເນາະ. ດວງທີສອງກັບດວງທີໜຶ່ງ, ດວງທີສອງມີດວງທີໜຶ່ງ, ດວງທີສີ່ມີດວງທີສອງເປັນອາລົມ. ດວງທີສອງກັບດວງທີສີ່ນີ້ ຈຶ່ງຊື່ວ່າມີມະຫັກຄະຕະທຳເປັນອາລົມ. ເຂົ້າໃຈບໍ່? ເພາະມັນມີສິ່ງນີ້ເປັນອາລົມ. ຜ່ານບໍ່? ແມ່ອອກບີຜ່ານບໍ່? ລອງຊຶມໆຖາມແມ່ແປມເບິ່ງ ເປັນຈັ່ງໃດແມ່ແປມ? ມາຕໍ່ເນາະ ມາຕໍ່ ມາຕໍ່. ມະຫັກຄະຕະຈິດທີ່ເຫຼືອທຸກດວງມີບັນຍັດເປັນອາລົມ. ຖາມກ່ອນ, ມື້ເຊົ້າເຮົາຮຽນໄປແລ້ວບັນຍັດ. ບັນຍັດຄືຫຍັງ? ແມ່ອອກສີໄວ, ບັນຍັດນີ້ ສົມມຸດ. ດິນ ດິນ ດິນນີ້ສົມມຸດບໍ່? ນ້ຳ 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 ສົມມຸດບໍ່? ເຂົ້າອອກ ເຂົ້າອອກ ສົມມຸດບໍ່? ເຂົ້າກໍສົມມຸດ ອອກກໍສົມມຸດ. ທຸກສິ່ງທີ່ເຮົາເອີ້ນຊື່ນີ້ສົມມຸດໝົດເລີຍ. ສະນັ້ນ ເວລາຄົນຈະເລີນຊານນີ້ນະ ເຂົາຈະເລີນສົມມຸດ ຈະເລີນບັນຍັດ. ນອກຈາກດວງທີສອງ ແລະ ດວງທີສີ່ແລ້ວ ເຫຼືອຈັກດວງນີ້? ເອົ້າ ຮູປາວະຈອນ 15 ອະຮູປາວະຈອນອີກຫົກ ເປັນ 21. 21 ດວງນີ້ຈຶ່ງມີບັນຍັດເປັນອາລົມ. ສົມມຸດເຂົາໄປຈະເລີນກະສິນດິນ ເຂົາກໍຈະລະລຶກໃນໃຈວ່າ ດິນ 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 ດິນນັ້ນແຫຼະ, ຄຳວ່າດິນນັ້ນແຫຼະເປັນອາລົມຂອງຊານນັ້ນໆ. ຊານນັ້ນໆເລີຍຊື່ວ່າມີບັນຍັດເປັນອາລົມ. ບັນຍັດນີ້ມີອະດີດບໍ່? ມີປັດຈຸບັນບໍ່? ມີອະນາຄົດບໍ່? ບໍ່ມີ. ກໍຍັງວ່າບັນຍັດມັນຢູ່ລອຍໆ ມັນເກີດຂຶ້ນເອງ. ມັນບໍ່ມີ ບໍ່ເອີ້ນວ່າເກີດກໍໄດ້ ພວກໂຍມ, ເພາະມັນບໍ່ມີສະພາວະທີ່ເປັນແບບໃຫ້ເຮົາເຫັນແບບນີ້. ເພິ່ນເລີຍບອກວ່າມັນບໍ່ມີການເກີດການດັບ. ເມື່ອມັນບໍ່ມີການເກີດການດັບ, ສຽງນີ້ເກີດດັບບໍ່? ສຽງນີ້ໄດ້ຍິນສຽງອາດຕະມາບໍ່? ເກີດແລະດັບບໍ່? ແຕ່ຄຳວ່າ ແຕ່ລະຄຳວ່າ ຄຳວ່ານີ້ ເລື່ອງລາວທີ່ສື່ອອກໄປນີ້ ມັນບໍ່ມີການເກີດການດັບ. ເລີຍເອີ້ນວ່າສົມມຸດ. ເພິ່ນເລີຍເອີ້ນອີກຊື່ໜຶ່ງວ່າ ພົ້ນຈາກການ. ອາລົມທີ່ພົ້ນຈາກການ, ບໍ່ມີອະດີດ ປັດຈຸບັນ ອະນາຄົດ. ເອົ້າ ສຽງນີ້ນະ ມັນເກີດດັບນີ້ນະ ຕອນນີ້ນະ ແມ່ນບໍ່? ອາດຕະມາຊິເວົ້າເດີ. ໜຶ່ງ ຍັງຢູ່ບໍ່ໜຶ່ງຫັ້ນນະ? ແຕ່ຄຳວ່າໜຶ່ງຫັ້ນນະ ມັນບໍ່ມີການເກີດ ບໍ່ມີການດັບ. ແຕ່ສຽງທີ່ແມ່ອອກໄດ້ຍິນວ່າໜຶ່ງຫັ້ນນະ ມັນມີການເກີດ ມີການວ່າດັບ. ຕ່າງກັນບໍ່? ສຽງກັບສົມມຸດຕ່າງກັນບໍ່? ໄດ້ຍິນສຽງແອບໍ່? ມັນເກີດດັບບໍ່ສຽງແອ? ເຂົ້າໃຈບໍ່? ເອົ້າ ຄືບໍ່ເຂົ້າໃຈ? ກໍມັນບໍ່ແມ່ນສົມມຸດອະ, ເຮົາບໍ່ທັນສົມມຸດອີ່ຫຍັງເລີຍນະ, ມັນກໍເປັນສຽງແບບນັ້ນແຫຼະ. ເອົາ ຖືກບໍ່ນີ້ແມ່ເພັງ? ເຮົາບໍ່ທັນສົມມຸດວ່າມັນແຊດ ມັນຊາດ ມັນເຊີດອີ່ຫຍັງເດ້. ຖາມກ່ອນ ພະພຸດທະເຈົ້າມີຢູ່ຈິງບໍ່? ເອົາ ຜູ້ໃດວ່າມີ? ເອົາ ລອງເບິ່ງດູ ລອງພື້ນຖານກ່ອນ. ພຸດທະເຈົ້າມີຢູ່ຈິງບໍ່? ໂອ້ ເລີ່ມແລ້ວບັດນີ້. ພະພຸດທະເຈົ້າມີຢູ່ຈິງບໍ່? ໂອ້ ບໍ່ກ້າເວົ້າ ຢ້ານກ່າວຕູ ວ່າຊິວ່າ. ພະພຸດທະເຈົ້ານີ້ນະບໍ່ມີຢູ່ຈິງ, ແຕ່ສິ່ງທີ່ຖືກເອີ້ນວ່າພຸດທະນີ້ມີຢູ່ຈິງ. ແມ່ນຫຍັງລະເອີ້ນວ່າພຸດທະນີ້ນະ? ຮູບນາມຂັນຫ້ານັ້ນແຫຼະ, ຮູບນາມຂັນຫ້າ, ແຕ່ວ່າເປັນຂັນຫ້າພິເສດ, ຂັນຫ້າທີ່ມີປັນຍາເປັນປະທານ ແລ້ວຮູ້ທຸກສິ່ງທຸກຢ່າງ, ຮູ້ທຸກສິ່ງທຸກຢ່າງ, ເລີຍເອີ້ນຂັນຫ້ານັ້ນວ່າພຸດທະ. ພາສາລາວເລີຍແປໃຫ້ປະເສີດຂຶ້ນວ່າພະພຸດທະ. ຕື່ມເຂົ້າໄປອີກ, ເພາະເຮົາມັກເຈົ້າເຮົານີ້, ເຮົາກໍເລີຍເອີ້ນວ່າພະພຸດທະເຈົ້າ. ເອົາອີ່ຫຼີເດ້. ແຕ່ກ່ອນພໍ່ແມ່ອອກຢູ່ບ້ານເຮືອນພໍ່ອອກມີບໍ່ ອັນຫິ້ງຜີເທິງຫົວເຮືອນ ມີບໍ່? ບໍ່ເອີ້ນວ່າຫິ້ງພະຊ້ຳ, ເອີ້ນວ່າຫິ້ງຜີ ແມ່ນບໍ່? ເຂົາລະນັບຖືສະໄໝກ່ອນເນາະ, ນັບຖືວ່າພະເຈົ້າ, ພະເຈົ້າ ເຂົາເອີ້ນນະ ຢູ່ເທິງຫົວ, ເຂົາເອີ້ນພະເຈົ້າຢູ່ເທິງຫົວ. ບັດນີ້ເລີ່ມປ່ຽນແປງມານັບຖືພຸດທະສາສະໜາ. ກໍເອີ້ນວ່າພະພຸດທະເຈົ້າຢູ່ເທິງຫົວບັດນີ້, ເອົາຮູບພະພຸດທະຮູບມາໃສ່ກັບພະພຸດທະເຈົ້າຢູ່ເທິງຫົວ. ເອີ້ນພະວ່າຫຍັງບັດນີ້? ພະເຈົ້າຢູ່ຫົວ. ບໍ່ແມ່ນພະພຸດທະແລ້ວ, ເອີ້ນວ່າພະເຈົ້າຢູ່ຫົວ, ເພາະເອົາໄວ້ຫົວຕະຫຼອດ, ຍົກເໜືອສຽນເກົ້າຫັ້ນນະ. ເອີ້ນໄປເອີ້ນມາ ພະກະຖິ້ມຊະ, ເຫຼືອແຕ່ເຈົ້າກັບຫົວ, ເອີ້ນວ່າເຈົ້າຫົວ. ເຈົ້າຫົວບັດນີ້. ເຄີຍໄດ້ຍິນບໍ່ອັນນີ້ ເຈົ້າຫົວ ເຈົ້າຫົວນະ? ອັນຜູ້ນ້ອຍໆນີ້ນະ ອັນມາບວດນຳພະເຈົ້າຢູ່ຫົວນີ້ ກໍພະເຈົ້າຢູ່ຫົວນ້ອຍ. ເອີ້ນໄປເອີ້ນມາເຈົ້າຫົວນ້ອຍ ເຈົ້າຫົວນ້ອຍ, ເອີ້ນໄປເອີ້ນມາຈົວນ້ອຍ. ເອົາເຈົ້າກັບຫົວມາປະສານກັນເລີຍເປັນຈົວ ຈົວນ້ອຍ. ງ່າຍບໍ່ຄົນລາວ? ງ່າຍ ງ່າຍດີຄົນລາວເນາະ. ພະພຸດທະເຈົ້າຈຶ່ງບໍ່ມີ, ແຕ່ວ່າຄຳວ່າພຸດທະເຈົ້ານີ້ບໍ່ມີ. ສິ່ງທີ່ຖືກເອີ້ນວ່າພະພຸດທະເຈົ້າຫັ້ນມີ. ເອີ້ນຫຍັງ? ເອີ້ນຮູບນາມຂັນຫ້າ, ແຕ່ເປັນຮູບນາມຂັນຫ້າທີ່ປະເສີດ ທີ່ຮູ້ທຸກສິ່ງທຸກຢ່າງເນາະ. ຜ່ານເນາະ. ສະແດງວ່າຈິດ 21 ດວງ ຄືຮູປາວະຈອນ 15 ອາກາສາສາມ ອາກິນຈັນຍາສາມ ລວມເປັນ 21 ມີບັນຍັດເປັນອາລົມ. ມີແຕ່ວິນຍານັນຈາກັບເນວະສັນຍານີ້ມີມະຫະຄະຕະທຳເປັນອາລົມ. ມະຫະຄະຕະຈິດທີ່ເຫຼືອທຸກດວງມີບັນຍັດເປັນອາລົມ ຜ່ານໄປແລ້ວ. ສຸດທ້າຍ ໂລກຸດຕະລະຈິດທັງຫຼາຍມີນິບພານເປັນອາລົມ. ໂລກຸດຕະລະຈິດຈັກດວງ? ແປດ ຫຼື 40 ມີນິບພານເປັນອາລົມຢ່າງດຽວ. ມັນຊິເຮັດຫຍັງໄດ້ລະ? ມັນຊິເຫາະໄດ້ບໍ່ລະ? ແມ່ອອກສີໄວບັດນີ້ ເມື່ອມັນມີຕັ້ງແຕ່ນິບພານເປັນອາລົມ ມັນຊິເຫາະໄດ້ບໍ່ລະບັດນີ້? ຫຶ? ເຫາະມັນຕ້ອງອະທິຖານຈັ່ງເຫາະໄດ້ແມ່ນບໍ່? ຖືກບໍ່? ແຕ່ອັນນີ້ມັນບໍ່ໄດ້ມີຢ່າງອື່ນເລີຍ, ມັນມີແຕ່ນິບພານເປັນອາລົມ. ມັນກໍເລີຍບໍ່ມີການເຫາະເຫີນເດີນອາກາດອີ່ຫຍັງໄດ້ໂດຍປະການທັງປວງ ໄອ້ໂລກຸດຕະລະນີ້. ແຕ່ເປັນຫຍັງຄືຕັ້ງຊື່ມັນພິເສດແທ້? ຕັ້ງວ່າໂລກຸດຕະລະ ເໜືອໂລກ ເໜືອໂລກພຸ້ນ. ເພາະໂລກກໍຄືອຸປາທານຂັນຫ້າຄືຄວາມທຸກ, ແຕ່ມັນນີ້ມັນບໍ່ແມ່ນທຸກ, ກໍເລີຍຈະເອີ້ນວ່າທຳທີ່ຢູ່ເໜືອທຸກ. ເຮົາຈັ່ງສະແຫວງຫາມັກຜົນນິບພານກັນຊຸມື້ນີ້. ຟັງທັນເນາະ. ແມ່ເພັດ ມີເພັດສອງເພັດເດ້ມື້ນີ້ ເພັດໜ້າກັບເພັດຫຼັງ. ທັນຢູ່ບໍ່? ຫວັງວ່າຈະທັນເນາະ. ໝົດແລ້ວເດ້ນີ້ ເພິ່ນເວົ້າເລື່ອງຈິດໝົດທຸກຢ່າງແລ້ວ ວ່າຮູ້ອັນໃດແດ່. ເອົາມາສະຫຼຸບບັດນີ້ ສະຫຼຸບໃຫ້ເດີບັດນີ້ເດີ. ຄັນຄາຖາເພິ່ນກໍບອກວ່າ ປັນຈະວີສາປະລິດຕັງຫິ ສາຈິດຕານິມະຫະຄະເຕ ເອກະວີສະຕິໂວຫາເຣ ອັດຖະນິບພາຈະໂຄຈະເຣ. ແຕ່ພວກແມ່ອອກບໍ່ຕ້ອງເອົາດອກພາສາບາລີນະ ເອົາຈື່ອັນນີ້ກໍພໍແລ້ວນີ້. 25 6 21 8 25 6 ພໍຈື່ໄດ້ບໍ່ເຈັດຢ່າງ? 25 6 21 8 25 6 25 6 21 8 25 6 ນັບເບິ່ງດູມັນຄົບ 89 ບໍ່? 25 ບວກ 6 ເປັນ 31 31 ບວກ 21 ເປັນ 52 52 ບວກ 8 ເປັນ 60 60 60 ບວກ 20 ເປັນ 80 80 ບວກ 5 ບວກ 5 ບວກ 6 ອ້າວ ມັນຄືເປັນ 91 ບາດນີ້? ອ້າວ ຈິດມັນຄື 89 ໜຶ່ງ ມັນຄື 91 ອະ? ຮະ ແມ່ອອກສີໄວ ແມ່ນນັບຜິດແລ້ວບໍ່ພວກເຮົານີ້? ເພີ່ມມາອີກສອງ ຄືອະພິນຍາ. ແຕ່ວ່າອະພິນຍາຢູ່ໃນ 89 ແມ່ນບໍ່? ອະພິນຍາກໍຢູ່ໃນ 89 ນັ້ນແຫຼະ ແຕ່ເວົ້າໃຫ້ມັນພິເສດຂຶ້ນມາວ່າ ຕອນມັນເປັນອະພິນຍານີ້ ມັນຮູ້ທຸກສິ່ງທຸກຢ່າງ. ຕອນມັນເປັນແຄ່ຊານນີ້ນະ ມັນຮູ້ຕັ້ງແຕ່ບັນຍັດ. ເພິ່ນເລີຍບອກວ່າຈິດ 21 ດວງຮູ້ບັນຍັດເທົ່ານັ້ນ. ແຕ່ຕອນເປັນອະພິນຍາມາປຶບ ຮູ້ທຸກສິ່ງທຸກຢ່າງ. ເຂົ້າໃຈບໍ່? ຊິໄປໄລ່ຕັດອອກເດ້ເນາະ. ມັນເກີນມາສອງພຸ້ນລະ. ສະຫຼຸບເດີ ຈິດ 25 ດວງມີໃນປະລິດຕາລົມ. ຈິດ 25 ດວງກໍຄືພວກໃດ? ຈິດ 25 ດວງ ຮະ? ເອົາກັບໄປເບິ່ງໜ້ອຍໜຶ່ງ. ນີ້ ນີ້ ເຫັນບໍ່? ພວກນີ້ແຫຼະ ມີປະລິດຕະທຳເປັນອາລົມນະ. ຈິດຫົກດວງບໍ່ນີ້? ຫົກດວງແມ່ນຫຍັງ ຫົກດວງອະ? ວິນຍານັນຈາຍະຕະນະສາມ ເນວະສັນຍານາສັນຍາຍະຕະນະສາມ ລວມເປັນຫົກ ມີມະຫັກຄະຕະທຳເປັນອາລົມ. ຈິດ 21 ດວງ ກະຮູປາວະຈອນ 15 ອາກາສານັນຈາຍະຕະນະສາມ ອາກິນຈັນຍາຍະຕະນະສາມ ລວມເປັນ 21 ມີບັນຍັດເປັນອາລົມ. ຈິດແປດດວງມີນິບພານເປັນອາລົມ. ແມ່ນຫຍັງແປດດວງມີນິບພານເປັນອາລົມ? ໂລກຸດຕະລະແປດ. ຈິດ 20 ດວງມີໃນອາລົມທີ່ພົ້ນຈາກໂລກຸດຕະລະ. ແມ່ນຫຍັງ? ອະກຸສົນ 12 ມະຫາກຸສົນຍານວິບປະຍຸດສີ່ ມະຫາກິລິຍາຍານວິບປະຍຸດສີ່ ລວມເປັນ 20. ຈິດຫ້າດວງມີໃນອາລົມທຸກຢ່າງເວັ້ນອະລະຫັດຕະມັກ ອະລະຫັດຕະຜົນ. ມະຫາກຸສົນຍານສຳປະຍຸດສີ່ ອະພິນຍາກຸສົນໜຶ່ງ. ຈິດຫົກດວງມີອາລົມໄດ້ທຸກຢ່າງ. ມະຫາກິລິຍາຍານສຳປະຍຸດສີ່ ອະພິນຍາກິລິຍາໜຶ່ງ ມະໂນທະວາລາວັດຊະນະໜຶ່ງ. ຜ່ານບໍ່? ຜ່ານເນາະ. ຈົບແລ້ວເດ້ ຄັນຜ່ານອາລົມ. ອາລົມມີຈັກຢ່າງ? ອາລົມມີຈັກຢ່າງ? ມີຫົກຢ່າງເນາະ ຄື ຮູບ ສຽງ ກິ່ນ ລົດ ສຳຜັດ ທຳ. ອາລົມມີຫົກຢ່າງ. ອາລົມແປວ່າຫຍັງກໍ? ອາລົມນີ້ ສິ່ງທີ່ຖືກຈິດໄປຮູ້ ຖືກເຈຕະສິກໄປຮູ້ ເອີ້ນວ່າອາລົມ. ຖາມແມ່ພົມນີ້ແຫຼະ ທຳມີຈັກຢ່າງ? ອາລົມທີ່ເປັນທຳ. ອາລົມທີ່ເປັນທຳ ມີປະສາດຮູບຫ້າ ແລ້ວກະອຸທຸມມະຮູບ 16 ຈິດ 89 ເຈຕະສິກ 52 ນິບພານ ແລ້ວກະບັນຍັດ. ໂອ້ ສາທຸ ສາທຸເດ້. ໂອ້ ໂທ້ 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 ນີ້ເອີ້ນວ່າທຳມາລົມ. ປາສາທະຮູບຫ້າ ສຸຂຸມະຮູບ 16 ຈິດ 89 ເຈຕະສິກ 52 ນິບພານ ບັນຍັດ ຫ້າຢ່າງເນາະ. ຫ້າຫຼືຫົກ? ປາສາທະຮູບ ຮູບ ຈິດ ເຈຕະສິກ ນິບພານ ບັນຍັດ. ອ້າວ ຜ່ານແລ້ວບາດນີ້ ຮູ້ແລ້ວອາລົມເປັນຈັ່ງໃດ. ອາລົມບໍ່ເສຍແລ້ວບາດນີ້ ມີແຕ່ໃຈເສຍກັບໃຈດີ. ໂຕໄປຮູ້ທີ່ມັນເສຍຫຼືມັນດີແມ່ນບໍ່? ຕ່ໂຕຖືກຮູ້ມັນບໍ່ເສຍບໍ່ດີ. ໄປຮູ້ອາລົມແລ້ວຈັ່ງໃຈຈັ່ງເສຍ. ຄັນໃສ່ໃຈໄດ້ບໍ່ດີກໍໃຈເສຍ ເອີ້ນວ່າອະໂຍນິໂສມະນະສິການ. ເອົາ ຢ່າງເຊັ່ນເຮົາໄປເຫັນຮູບທີ່ບໍ່ໜ້າປາດຖະໜາ ເຫັນຊາກສົບຊະ ບາງຄົນລະເກີດມໍລະນະສັນຍາເກີດຂຶ້ນໄດ້ ອະສຸພະສັນຍາເກີດຂຶ້ນໄດ້ ກໍເປັນກຸສົນໄປ ໃຈບໍ່ເສຍ. ແຕ່ບາງຄົນນີ້ລະໃສ່ໃຈບໍ່ໄດ້ກໍໂທສະ ບໍ່ມັກ. ມື້ນີ້ຂຶ້ນຕໍ່ວັດຖຸສັງຄະຫະ ບາດນີ້ ວັດຖຸສັງຄະຫະ ວັດຖຸສັງຄະຫະ ແປວ່າຫຍັງ? ວັດຖຸສັງຄະຫະນີ້ ການສົງເຄາະ ສົງເຄາະທີ່ຕັ້ງຂອງຈິດ ສົງເຄາະທີ່ຕັ້ງຂອງຈິດ. ບາດນີ້ ວັດຖຸແປວ່າທີ່ຕັ້ງ ພໍ່ອອກຖົມ. ມື້ນັ້ນພໍ່ອອກຖົມບອກວ່າ ພ້ອມດ້ວຍວັດຖຸທານທັງຫຼາຍເຫຼົ່ານີ້ແກ່ພະສົງ ແມ່ນບໍ່? ແມ່ບົວເພັດໄດ້ເວົ້າແບບນີ້ ແມ່ນຫຍັງລະ? ວັດຖຸທານນີ້ແມ່ນຫຍັງອະ? ວັດຖຸທານເປັນທານບໍ່ ຫຼືວັດຖຸທານເປັນທີ່ຕັ້ງຂອງທານ? ຮະ? ເປັນທີ່ຕັ້ງຂອງທານ. ມັນບໍ່ແມ່ນທານ ມັນເປັນທີ່ຕັ້ງຂອງທານ. ມື້ນັ້ນເພິ່ນຖວາຍກຸຕິແມ່ນບໍ່? ກັບເຄື່ອງບໍລິວານ ເພິ່ນກໍເລີຍວັດຖຸທານ ມັນບໍ່ແມ່ນທານ. ສະແດງວັດຖຸເປັນທີ່ຕັ້ງເກີດຂຶ້ນຂອງທານ. ທານໂຕໃດລະເປັນທານນະ? ເຈຕະນາໃນການສະຫຼະ. ເຈຕະນາໃນການສະຫຼະ ພຸ້ນເອີ້ນວ່າທານນະ. ອັນນີ້ເປັນພຽງວັດຖຸທານ. ຄືກັນເລີຍ ຈິດນີ້ນະຕ່າງຫາກ ບ່ອນເກີດຂຶ້ນຂອງຈິດຕ່າງຫາກ. ຄ້າຍໆເຂົ້າກັບນານີ້ ເຂົ້າກັບນາອັນດຽວກັນບໍ່? ບໍ່. ແຕ່ວ່າເຂົ້າຕ້ອງອາໄສພື້ນດິນຄືນານັ້ນເກີດຂຶ້ນ. ຈິດຄືກັນ ຄັນບໍ່ມີວັດຖຸມັນບໍ່ເກີດ. ເອົາເດ້ ບາດນີ້ແມ່ອອກສີໄວເອີຍ ຊິບໍ່ງົງແລ້ວບາດນີ້ວ່າ ເອົ້າ ພວກອະຮູບມັນຄືບໍ່ມີຕາອາຈານ ມັນຄືບໍ່ເຫັນ? ມັນບໍ່ມີວັດຖຸ ມັນບໍ່ມີວັດຖຸ. ບາດນີ້ມາເບິ່ງອະທິບາຍຄຳວ່າວັດຖຸໜ້ອຍໜຶ່ງກ່ອນເນາະ. ວັດຖຸຄືທີ່ຕັ້ງ ທີ່ອາໄສ ນີ້ ວັດຖຸໄດ້ແກ່ທີ່ຕັ້ງ ຫຼືທີ່ອາໄສ. ອາໄສຫຍັງລະ? ອາໄສເກີດຂຶ້ນຂອງຈິດ. ບ່ອນທີ່ຈິດເຂົ້າໄປອາໄສເກີດຂຶ້ນເອີ້ນວ່າວັດຖຸເນາະ. ໃນກາມະໂລກມີວັດຖຸທຸກຢ່າງ. ອັນໃດເປັນກາມະໂລກອະ? ກາມະໂລກມີເທົ່າໃດ? ແມ່ອອກບີ ກາມະໂລກມີເທົ່າໃດ? ຢ່າບອກວ່າກາມະໂລກຄືໂລກອັນນີ້ໂລກອັນນັ້ນ ບໍ່ແມ່ນເດ້. ກາມະໂລກມີ 11 11 ຊັ້ນຄື ອະບາຍຍະພູມສີ່ ມະນຸດສະພູມໜຶ່ງ ເທວະດາຊັ້ນຈາຕຸມ ດາວະດຶງ ຍາມາ ດຸສິດ ນິມມານະລະດີ ປະລະນິມມິຕະວະສະຫວັດດີ. ເຫັນບໍ່? ມາເບິ່ງເດີ ເຫັນບໍ່? ຊັ້ນກາມນີ້ເຫັນບໍ່? ນີ້ເອີ້ນວ່າຊັ້ນກາມເນາະ. ນະລົກ ເປດວິໄສ ອະສຸລະກາຍ ຕິລັດສານ ເອີ້ນວ່າອະບາຍຍະພູມສີ່. ມະນຸດສະພູມກໍຄື ມະນຸດພວກອະປະລະໂຄຍານະ ອຸດຕະລະກຸລຸ ຊົມພູທະວີບ ແລະ ປຸບພະວິເທຫະທະວີບ. ອັນນີ້ເອີ້ນວ່າມະນຸດ. ມະນຸດກໍມີສີ່ພຸ້ນໃດ໋. ເຄີຍໄດ້ຍິນບໍ່ ພະພຸດທະເຈົ້າໄປບິນທະບາດຢູ່ອຸດຕະລະກຸລຸທະວີບອະ? ອຸດຕະລະກຸລຸທະວີບນີ້ອາຍຸແນ່ນອນ ແມ່ເພັງ ແລະຕາຍແລ້ວໄປເກີດໃນສະຫວັນຊັ້ນດາວະດຶງແນ່ນອນ ເພາະເພິ່ນ ເຂົາບໍ່ມີຄວາມຫວງແຫນອີ່ຫຍັງ. ດີໄປເປັນມະນຸດຢູ່ໂລກອັນນັ້ນນະ. ແຕ່ວ່າພະພຸດທະເຈົ້າບໍ່ອຸບັດຂຶ້ນໃນໂລກນັ້ນ. ມະນຸດ ແຕ່ວ່າຢູ່ຄົນລະທະວີບກັບເຮົາ. ທະວີບຂອງເຮົານີ້ເອີ້ນວ່າຊົມພູທະວີບຂອງເຮົານີ້ເນາະ. ແຕ່ວ່າອຸດຕະລະກຸລຸທະວີບນີ້ມີອາຍຸ 1000 ປີ ແນ່ນອນເລີຍ ເຂົາເຈົ້ານີ້ ມີກຳນົດແນ່ນອນ. ຈາຕຸມມະຫາລາຊະພູມ ມະຫາລາຊິກະພູມ 500 ປີທິບ 9 ລ້ານປີມະນຸດ. ດາວະດຶງ 1000 ປີທິບ 36 ລ້ານປີມະນຸດ. ຍາມາ 2000 ປີທິບ 144 ລ້ານປີມະນຸດ. ດຸສິດ 4000 ປີທິບ 576 ລ້ານປີມະນຸດ. ນິມມານະລະດີ 8000 ປີທິບ 2304 ລ້ານປີມະນຸດ. ປະລະນິມມິຕະວະສະວັດຕີພູມ 16000 ປີທິບ 9216 ລ້ານປີມະນຸດ. ຈື່ບໍ່ຍາກປານໃດພວກນີ້ ຈື່ຍາກບໍ່? ຈື່ບໍ່ຍາກ ຮອດແຕ່ 144. ບັດນີ້ບໍ່ຕ້ອງຈື່ແລ້ວ ບັດນີ້ຕັ້ງນີ້ຮອດ 144 ໄປຈື່ໂຕບໍ່ທັນຈື່ຫັ້ນ. ສົນໃຈບໍ່? ໂຕນີ້ນີ້ເນລະມິດອີ່ຫຍັງກໍໄດ້ ແຕ່ໂຕເທິງນີ້ນະ ມີແຕ່ໝູ່ເນລະມິດໃຫ້. ອັນນີ້ບໍ່ຕ້ອງເຮັດຫຍັງ ອັນນີ້ເພິ່ນເດ ໄປມ່ວນຢ່າງດຽວ ມີແຕ່ໝູ່ເນລະມິດໃຫ້ພ້ອມ ສະບາຍ. ກະມີເທວະດາລາວເອີ້ນເນລະມິດມາໃຫ້ໝົດ ບໍ່ຈຳເປັນຕ້ອງເມື່ອຍເນລະມິດ. ເພິ່ນເນລະມິດກໍຍັງເມື່ອຍເນາະ. ເນລະມິດກໍຍັງເມື່ອຍຢູ່. ເບິ່ງດູ ເບິ່ງຂອງເຂົາສະບາຍນະ. ໄອ້ພວກເຮົານີ້ຕ້ອງຫາໄດ້ຫາວ່າເນາະ ແຕ່ເຂົາເຈົ້າເນລະມິດເຂົາຍັງວ່າເມື່ອຍຊະແລ້ວ ເຂົາຍັງໃຫ້ຜູ້ອື່ນມາເນລະມິດໃຫ້. ໂອ້ຍ ອັນນີ້ເອີ້ນວ່າຫຍັງນີ້? ກາມາວະຈອນພູມ ອະບາຍສີ່ ມະນຸດໜຶ່ງ ເທວະດາຫົກ ສີ່ໜຶ່ງຫົກເປັນ 11 ເນາະ 11 ຊັ້ນ. ເພິ່ນເລີຍບອກວ່າກາມາວະຈອນ 11 ຊັ້ນນີ້ນະ ມີວັດຖຸທຸກຢ່າງ ມີທຸກຢ່າງເລີຍວັດຖຸນີ້. ວັດຖຸມີເທົ່າໃດເບິ່ງກ່ອນ ເອົາ ເພື່ອໃຫ້ຈື່. ທ່ອງພ້ອມກັນເລີຍ ຈັກຂູວັດຖຸ ໂສຕະວັດຖຸ ຄານະວັດຖຸ ຊິວຫາວັດຖຸ ກາຍະວັດຖຸ ຫະທະຍະວັດຖຸ. ບໍ່ມີມະໂນວັດຖຸເດ້. ອີກບາດໜຶ່ງ ຈັກຂູວັດຖຸ ໂສຕະວັດຖຸ ຄານະວັດຖຸ ຊິວຫາວັດຖຸ ກາຍະວັດຖຸ ຫະທະຍະວັດຖຸ. ອີກຮອບໜຶ່ງດູ ຈັກຂູວັດຖຸ ໂສຕະວັດຖຸ ຄານະວັດຖຸ ຊິວຫາວັດຖຸ ກາຍະວັດຖຸ ຫະທະຍະວັດຖຸ. ຈັກຂູວັດຖຸ ໝາຍເຖິງທີ່ຕັ້ງຂອງວິນຍານຄືຈັກຂຸ, ໄດ້ແກ່ຈັກຂຸປະສາດ. ປະສາດຕານັ້ນເອງ ເອີ້ນວ່າຈັກຂຸວັດຖຸ. ຕອນມັນໄປເປັນທະວານ ເຮົາກໍເອີ້ນວ່າຈັກຂຸທະວານ. ຕອນມັນເປັນວັດຖຸ ເຮົາກໍເອີ້ນວ່າຈັກຂຸວັດຖຸ. ທີ່ຕັ້ງເກີດຂຶ້ນຂອງຈັກຂຸວິນຍານ. ຈັກຂຸວິນຍານມີຈັກດວງ? ສອງດວງ. ເວລາຈັກຂຸວິນຍານຈະເກີດຂຶ້ນ ຕ້ອງເກີດຂຶ້ນຢູ່ນີ້ເທົ່ານັ້ນ, ບໍ່ສາມາດໄປເກີດບ່ອນອື່ນໄດ້ເນາະ. ສະແດງວ່າຄັນຜູ້ໃດບໍ່ມີຈັກຂຸປະສາດ ກໍບໍ່ມີໂອກາດເກີດຈັກຂຸວິນຍານ. ໂສຕະວັດຖຸ ອັນທີ່ຕັ້ງຂອງໂສຕະວິນຍານເອີ້ນວ່າໂສຕະປະສາດ. ໂສຕະປະສາດນັ້ນເອງເອີ້ນວ່າໂສຕະວັດຖຸ. ໂສຕະວັດຖຸກໍໝາຍເຖິງໂສຕະປະສາດ. ສະນັ້ນເວລາໂສຕະວິນຍານມີຈັກດວງ? ສອງດວງ. ຝ່າຍຂອງກຸສົນວິບາກດວງໜຶ່ງ, ອະກຸສົນວິບາກດວງໜຶ່ງ. ເວລາມັນຈະເກີດ ເກີດບ່ອນດຽວກັນ, ຕ່າງແຕ່ວ່າໂຕໃດຈະເກີດ. ຕອນມັນໄດ້ຍິນສຽງບໍ່ດີ ໂສຕະວິນຍານອະກຸສົນວິບາກເກີດ. ຕອນໄດ້ຍິນສຽງດີ ໂສຕະວິນຍານກຸສົນວິບາກເກີດ. ແຕ່ຕ້ອງເກີດຢູ່ໃສ? ໂສຕະປະສາດ. ມື້ນັ້ນໄປບໍລິຈາກເຄື່ອງ, ເຂົາເຈົ້າມີຂະໜົມຫຼາຍນະ, ເຂົາເຈົ້າກໍເລີຍພາກັນໄປສູນຄົນພິການຫູໜວກ ຢູ່ແຖວອັນນີ້ຫຍັງເກາະນີ້ ໜອງໜ້ຽວຫວາ ພຸ້ນນະ ອອກໄປທາງອັນ ຫົງໂປ່ງອີ່ຫຍັງພຸ້ນແຫຼະ. ໄປເທດໃຫ້ເຂົາຟັງກັນຍັງວ່າ ໂອ້ຍ ເທດໃຫ້ຄົນຫູໜວກຟັງ. ອາດຕະມາກໍຍັງວ່າ ຄັ້ງແລກໃນຊີວິດເທດໃຫ້ຄົນຫູໜວກຟັງ. ກໍເລີຍບໍ່ຈັກຊິເທດອີ່ຫຍັງ. ຄັນເຂົາໄດ້ຍິນກໍຍັງພໍທີ່ຈະສື່ສານເນາະ. ໃຫ້ມານັ່ງຈັບໄມເທດໃຫ້ຄົນຫູໜວກຟັງບາດນີ້ ກໍບໍ່ຈັກຊິວ່າຫຍັງ ອັນນີ້ກໍໄດ້. ເຂົາມີໄອ້ຄູເຂົາ ກໍເລີຍບອກວ່າ ຄົນເຮົານີ້ນະເລືອກເກີດບໍ່ໄດ້ ຫຼືວ່າເຂົາຟັງນະ. ຄົນເຮົາມີສີ່ປະເພດເດີ. ບາງຄົນມືດມາແລ້ວແຈ້ງໄປ, ບາງຄົນແຈ້ງມາແລ້ວມືດໄປ, ບາງຄົນມືດມາແລ້ວແຈ້ງໄປກໍມີ. ເນາະ ມືດມາມືດໄປ ມືດມາແຈ້ງໄປ ແຈ້ງມາມືດໄປ ແຈ້ງມາມືດໄປກໍມີ. ກໍເລີຍວ່າເຮົາບໍ່ສາມາດເລືອກເກີດໄດ້. ອັດຕະພາບນີ້ເຮົາອາດຈະມາແບບມືດ ແຕ່ກໍຂໍໃຫ້ແຈ້ງໄປເດີ້ ກໍເວົ້າໄດ້ສ່ຳນັ້ນແຫຼະ. ເພາະວ່າອາດຕະມານີ້ເທດໃຫ້ຄົນບໍ່ຟັງ ບໍ່ໄດ້ຍິນນີ້ ມັນບໍ່ຮູ້ຊິເທດແນວໃດ. ກໍເລີຍ ເອົ້າ ໄດ້ບຸນໄປ ໄດ້ບຸນ ເຮົາກໍເຈດຕະນາດີຢູ່ເນາະ. ຄູເຂົາກໍແປໃຫ້ ເຂົາກໍເຮັດງຶກໆຫົວຢູ່ເດ້ ບໍ່ຮູ້ວ່າງຶກຫົວໄປໃດ. ມີລ່າມແປເນາະ. ແຕ່ຖາມວ່າເຂົາມີຫູບໍ່? ກໍບອກວ່າເຂົາກໍມີໃບຫູຫັ້ນນະ ແຕ່ວ່າຫູໃນທີ່ນີ້ມັນບໍ່ແມ່ນໃບຫູ ມັນໝາຍເຖິງໂສຕະປະສາດ ໝາຍເຖິງໂສຕະປະສາດເນາະ. ອາຈານອຸດອນຍັງວ່າເທດໃຫ້ຕົ້ນໄມ້ຟັງ ອາດຕະມາເທດໃຫ້ຄົນຫູໜວກຟັງ. ວ້າ ອາຈານອຸດອນລາວຢ້ານຜີແຮງ ເທດໃຫ້ຕົ້ນໄມ້ຟັງເລີຍວ່າຊັ້ນເດ. ເພິ່ນຢ້ານຜີ ເພິ່ນເລີຍໄປເທດໃຫ້ຕົ້ນໄມ້ຟັງ. ຜີມາຢູ່ຕົ້ນໄມ້ອັນນັ້ນ ມັນກໍເທດ ເທດ ເທດຢູ່ຫັ້ນລະ ຈົນບໍ່ມີໂອກາດຫາຍໃຈ ໄປຄິດນຳຜີນະ. ຢ້ານຜີ. ຕ້ອງຈິນຕະນາການ ຈິນຕະນາການ ຕົ້ນໄມ້ມີຜີ ພວກເທວະດາເດ ເທວະດາທີ່ສະຖິດຢູ່ຫັ້ນ. ສະແດງວ່າປະສາດຫູນີ້ແຫຼະເອີ້ນວ່າໂສຕະວັດຖຸ, ປະສາດດັງກໍເອີ້ນວ່າຄານະວັດຖຸ, ປະສາດລີ້ນກໍເອີ້ນວ່າຊິວຫາວັດຖຸ, ປະສາດກາຍກໍເອີ້ນວ່າກາຍະວັດຖຸ. ມີບໍ່ປະສາດໃຈ? ຮະ? ບໍ່ມີ ມີແຕ່ຫະທະຍະວັດຖຸ. ອາດຕະມາເວົ້າໃຫ້ຟັງມື້ເຊົ້ານີ້ແລ້ວວ່າ ມີທຳມະຊາດຢ່າງໜຶ່ງ ເຫຼື້ອມໆໃສໆ ຢູ່ໃນມະຫາພູຕະຮູບທີ່ອາໄສຢູ່ໃນເລືອດ ຢູ່ພາຍໃນຫົວໃຈອີກເທື່ອໜຶ່ງ ແມ່ນບໍ່? ເຮົາເວົ້າກັນມື້ເຊົ້ານີ້ແມ່ນບໍ່? ນັ້ນແຫຼະເອີ້ນວ່າຫະທະຍະວັດຖຸ. ຫະທະຍະວັດຖຸນັ້ນນະ ເປັນທີ່ຕັ້ງລົງຂອງວິນຍານທາງໃຈ. ຈັກດວງ? ຈັກດວງ? ຮະ? 79 ດວງ. ແຕ່ວ່າ 79 ຫັກອອກ 4 ເຫຼືອ ເປັນຫຍັງຕ້ອງຫັກອອກ 4? ຈິດທັງໝົດມີເທົ່າໃດ ແມ່ອອກສີໄວ? 89. 89 ເນີ້ຍ ທະວິປັນຈະວິນຍານເທົ່າໃດລະ? ວິນຍານຕາອາໄສຕາ, ວິນຍານຫູອາໄສຫູ, ວິນຍານດັງອາໄສດັງ, ວິນຍານກາຍອາໄສກາຍ, ວິນຍານລີ້ນອາໄສລີ້ນ. ເອົາອອກໄປ 10 89 ລົບ 10 ເຫຼືອ 79. ໃນບັນດາ 79 ນີ້ນະ ອະຮູປາວະຈອນວິບາກ ມັນໄປເກີດນະ ມັນເຮັດໜ້າທີ່ປະຕິສົນທິພະວັງຈຸຕິໃນອະຮູບພົມ ຢູ່ບ່ອນບໍ່ມີຮູບ ຢູ່ບ່ອນບໍ່ມີຮູບ ມັນກໍເລີຍບໍ່ອາໄສຫະທະຍະວັດຖຸເກີດຂຶ້ນ ມັນກໍເລີຍລົບ 4 ໄປ ເຫຼືອ 75. ຈິດ 75 ທີ່ເຫຼືອອາໄສຫະທະຍະວັດຖຸເກີດຂຶ້ນ ອາໄສຫະທະຍະວັດຖຸເກີດຂຶ້ນ. ບໍ່ຄັນເຂົ້າໃຈບໍ່ເປັນຫຍັງດອກ ເວົ້າລັດໄວ້ກ່ອນຊື່ໆດອກ ໃຫ້ເຂົ້າໃຈໄປເທື່ອລະໜ້ອຍ. ກັບມາທີ່ກາມາວະຈອນບັດນີ້ ເພິ່ນບອກວ່າໃນກາມາວະຈອນໂລກນີ້ນະ ມີວັດຖຸໄດ້ທຸກຢ່າງ. ສະແດງວ່າໃນໂລກມະນຸດເປັນຕົ້ນນີ້ນະ ຕາມີບໍ່ພວກໂທມ? ມີ. ຫູເດ? ມີ. ດັງ? ລີ້ນ? ກາຍ? ໃຈ? ຫະທະຍະວັດຖຸກໍມີ ຄົບເລີຍເນາະ ມີຄົບໝົດ. ສັດນະລົກມີຕາບໍ່? ມີຫຼືບໍ່ມີ? ສະແດງມັນຕ້ອງເຫັນຮູບບໍ່ດີບໍ່? ບໍ່ເຫັນຈັ່ງໃດ ສະເຫວີຍທຸກຢູ່ນະລົກຫັ້ນນະ ເຫັນແຕ່ແນວບໍ່ດີນັ້ນແຫຼະ. ຟັງສຽງກໍຟັງແຕ່ແນວບໍ່ດີ ໄດ້ກິ່ນກໍໄດ້ແຕ່ກິ່ນບໍ່ດີ ໄດ້ຊິມລົດຊາດ ໄດ້ສຳຜັດ ໄດ້ແຕ່ແນວບໍ່ດີ ເຜັດຮ້ອນທັງນັ້ນເລີຍ. ມີແຕ່ຄວາມຮູ້ສຶກທາງໃຈກໍບໍ່ດີ. ຢູ່ໃນຄຳພີສັງຍຸດຕະນິກາຍ ພະພຸດທະເຈົ້າເວົ້າໄວ້ ໜ້າສະຫຼົດໃຈຢູ່ເດ້. ພະພຸດທະເຈົ້າບອກວ່າ ຮູບດີໆແມ້ເລັກນ້ອຍ, ສຽງດີໆແມ້ເລັກນ້ອຍ, ກິ່ນດີໆ, ລົດຊາດດີໆ, ສຳຜັດດີໆ, ທຳມາລົມດີໆແມ້ເລັກນ້ອຍກໍບໍ່ມີໃນນະລົກນັ້ນ. ມັນມີເໝືອນບໍ່ມີຫັ້ນນະ. ເພິ່ນບອກວ່າເໝືອນກັບເອົານ້ຳເຜິ້ງຢອດນ້ອຍໆທີ່ຢອດລົງໄປໃນປາກຂອງຄົນທີ່ມັນທຸກແຮງຫັ້ນນະ. ມັນເໝືອນກັບບໍ່ໄດ້ເລີຍ ລົດຊາດອັນນ້ຳເຜິ້ງນ້ອຍໆນີ້ນະ. ໝາຍຄວາມວ່າມັນທຸກແຮງຫັ້ນນະ ຢູ່ນະລົກຫັ້ນນະ. ເພິ່ນເລີຍໃຊ້ຄຳເວົ້າວ່າ ຮູບ ສຽງ ກິ່ນ ລົດ ສຳຜັດ ທຳມາລົມດີໆ ແມ້ເລັກນ້ອຍກໍບໍ່ມີໃນນະລົກ ເພາະເປັນບ່ອນສະເຫວີຍທຸກ. ສັດເດຍລະສານມີຕາບໍ່? ມີ. ມີຫູ ມີດັງ ມີລີ້ນ ມີກາຍ ແລະກະມີຫະທະຍະວັດຖຸນຳ. ຄົບເລີຍ. ພວກເຜດເດ ມີບໍ່ເຜດນີ້? ມີຕາ ຫູ ດັງ ລີ້ນ ກາຍ. ເອົ້າ ໃສພວກເຮົາຄືບອກວ່າເຂົາເປັນວິນຍານລ່ອງລອຍຊັ້ນນະ? ມີບໍ່ລະບາດນີ້ວິນຍານລ່ອງລອຍ? ມີບໍ່ວິນຍານລ່ອງລອຍ? ບໍ່ມີ. ຜູ້ໃດເຂົ້າໃຈວ່າວິນຍານລ່ອງລອຍ ຜູ້ນັ້ນເປັນມິດສາທິດຖິ. ເຮົາເຄີຍເຂົ້າໃຈແບບນີ້ບໍ່? ເຄີຍ. ສະແດງວ່າເຮົາເຄີຍເປັນມິດສາທິດຖິ ເພາະວິນຍານບໍ່ເຄີຍລ່ອງລອຍແບບນີ້. ວິນຍານຕ້ອງມີທີ່ຕັ້ງສະເໝີ. ວິນຍານທາງຕາກະຕັ້ງຢູ່ຈັກຂຸປາສາດ, ວິນຍານທາງຫູກະຕັ້ງຢູ່ໂສຕະປາສາດ, ວິນຍານທາງດັງກະຕັ້ງຢູ່ຄານະປາສາດ, ວິນຍານທາງລີ້ນກະຕັ້ງຢູ່ຊິວຫາປາສາດ, ວິນຍານທາງກາຍກະຕັ້ງຢູ່ກາຍະປາສາດ, ວິນຍານທາງໃຈກະຕັ້ງຢູ່ຫະທະຍະວັດຖຸ. ມັນຕ້ອງມີທີ່ຕັ້ງແນ່ນອນ, ມັນບໍ່ລ່ອງລອຍຫຍັງ. ຕອນນີ້ນີ້ນະ ວິນຍານເຮົາລ່ອງລອຍບໍ່ຕອນນີ້? ຮະ? ແລ້ວຖາມວ່າເທວະດາເດ ມັນມີວິນຍານລ່ອງລອຍແບບນີ້ບໍ່? ມັນກໍບໍ່ລ່ອງລອຍ. ແຕ່ວ່າເທວະດາມັນຮູບລະອຽດ, ຮູບເຂົາລະອຽດລະອຽດ, ຕາເປົ່າເຫັນບໍ່ໄດ້ບາງເທື່ອນີ້. ແມ່ນບໍ່? ເຄີຍມີຄັ້ງໜຶ່ງ ພວກພົມເຂົາມາຢ້ຽມພະພຸດທະເຈົ້າ. ພົມກໍມາຢ້ຽມເນາະ, ພວກພົມມາຢ້ຽມພະພຸດທະເຈົ້າ. ລາວຊື່ວ່າຫັດຖະກະພົມ. ລາວບັນລຸອະນາຄາມີແລ້ວລາວຕາຍ ໄປເກີດໃນຊັ້ນອະວິຫາ. ລາວກໍມາຢ້ຽມພະພຸດທະເຈົ້າ, ມາຢືນ ແມ່ເພັດ ມາຢືນຢູ່ເທິງພື້ນດິນນະ ພວກຖົມ ແລະເປື່ອຍຫຍ້ວຍລົງ ຈົມລົງ. ແລ້ວກໍພະຍາຍາມຢືນອີກ ແລ້ວກໍຈົມລົງ, ພະຍາຍາມຢືນອີກ ແລ້ວກໍຈົມລົງ. ພະພຸດທະເຈົ້າກໍເລີຍເອີ້ນໃສ່ ຫັດຖະກະເອີຍ, ເຈົ້າກໍອະທິຖານກາຍໃຫ້ລະອຽດແມ້, ອະທິຖານກາຍໃຫ້ລະອຽດ ວ່າຊັ້ນ. ລາວຈຶ່ງຄ່ອຍມາອະທິຖານຮ່າງກາຍລາວໃຫ້ລະອຽດ, ຈຶ່ງຄ່ອຍບໍ່ຈົມລົງພື້ນດິນ. ມັນໂຍດລົງຫັ້ນນະ, ຄວາມລະອຽດຂອງຮ່າງກາຍເຂົາ, ຂີ້ດິນກໍຍັງຮອງຮັບບໍ່ໄດ້, ມັນຄວາມລະອຽດຫັ້ນນະ, ປານນ້ຳມັນນີ້ຫວ່າ. ກາຍເຂົາລະອຽດຫຼາຍ. ເທວະດາ ພົມເລີຍແຫຼະ, ບໍ່ແມ່ນເທວະດາທຳມະດາ, ເທວະດາຊັ້ນພົມ. ກາຍມັນລະອຽດ, ເຮົາກໍເລີຍບໍ່ສາມາດເຫັນດ້ວຍຕາເປົ່າ. ສຸດທາວາດເພິ່ນນີ້ນະ, ເພິ່ນບັນລຸອະນາຄາມີເດ້ເນາະ. ມາເບິ່ງຕໍ່ບາດນີ້, ໃນຮູປະໂລກມີວັດຖຸສາມຢ່າງ. ບໍ່ຄົບແລ້ວບາດນີ້, ພິການແລ້ວພົມນີ້. ເອີ້ນວ່າພົມພິການໄດ້ບໍ່? ພົມບໍ່ມີຕົວໃດພົມນີ້ນະ? ພົມບໍ່ມີຄານະ, ບໍ່ມີຊິວຫາ, ບໍ່ມີກາຍະ. ເຫຼືອຫຍັງ? ເຫຼືອຈັກຂຸວັດຖຸ, ໂສຕະວັດຖຸ ແລະ ຫະທະຍະວັດຖຸ. ສະແດງວ່າພວກພົມນີ້ເຂົາບໍ່ໄດ້ກິນ. ແມ່ອອກສີໄວຈູດທູບຫາພົມປານໃດກໍບໍ່ໄດ້ກິນ. ບໍ່ໄດ້ກິນແລ້ວ. ເອົາຫຍັງໄປໃຫ້ລາວກິນ ລາວກໍບໍ່ກິນແລ້ວ, ລາວບໍ່ໄດ້ລົດຊາດ ແລະ ລາວບໍ່ຮູ້ເຢັນຮ້ອນອ່ອນແຂງຫຍັງເພິ່ນນີ້. ມີດັງຄືເກົ່າເດ້ ພວກຖົມເດ້ ແຕ່ບໍ່ມີປະສາດດັງ. ມີລີ້ນຄືເກົ່າ ບໍ່ເວົ້າບໍ່ໄດ້ເດ້ ຄັນບໍ່ມີລີ້ນນີ້. ມີລີ້ນຄືເກົ່າ ແຕ່ວ່າບໍ່ມີປະສາດລີ້ນ. ມີຮ່າງກາຍຄືເດີມໝົດ ແຕ່ວ່າບໍ່ມີປະສາດກາຍ. ອ້າວ ເປັນຫຍັງເຂົາຄືເປັນແບບນີ້? ພວກເນີ້ຍ ເປັນຫຍັງຄືວ່າມີແບບນີ້ລະ? ເປັນຫຍັງພວກນີ້ມັນຄືບໍ່ມີ? ເພາະວ່າເຂົາຈະເລີນຊານ ຂົ່ມຄວາມກຳໜັດໃນກາມະຄຸນໄດ້ແລ້ວ. ກາມະສັນທະມັນຕ້ອງຫາຍ, ນິວອນະທຳຫ້າ ມີຫຍັງແດ່? ນິວອນະທຳຫ້າ ກາມສັນທະ, ພະຍາບາດ, ຖີນະມິດທະ, ອຸດທັດຈະ, ກຸກກຸດຈະ, ວິຈິກິດສາ. ກາມະສັນທະຖືກຂົ່ມແລ້ວເນາະ, ຖືກຂົ່ມໄວ້. ທຳມະດາກາມະສັນທະຍິນດີໃນຮູບ ສຽງ ກິ່ນ ລົດ ສຳຜັດ ແມ່ນບໍ່? ແຕ່ວ່າພວກນີ້ນີ້ນະ ກິ່ນ ລົດ ສຳຜັດນີ້ນະ ເຂົາບໍ່ຍິນດີເລີຍພວກຖົມ, ແຕ່ຍັງຍິນດີໃນການຟັງທຳຂອງສັດບຸລຸດ, ຍິນດີໃນການເຫັນສັດບຸລຸດຢູ່, ກໍເລີຍຍັງມີປະສາດຕາ ປະສາດຫູເກີດຂຶ້ນມາເປັນທີ່ຮອງຮັບວິນຍານທາງຕາກັບວິນຍານທາງຫູຂອງເຂົາ. ອຳນາດຂອງຊານ ວ່າງ່າຍໆກໍແລ້ວກັນ, ອຳນາດຂອງຊານມັນເຮັດໃຫ້ບໍ່ມີປະສາດ. ເມື່ອບໍ່ຍິນດີແລ້ວກໍບໍ່ຈຳເປັນຕ້ອງມີປະສາດໃຫ້ມາເກີດຈິດປະເພດນີ້. ສະນັ້ນໃນເທວະໂລກ ຍ່າງໄປໃກ້ກອງອຸດຈາລະກໍບໍ່ໄດ້ກິນ. ຂໍອະໄພ ໃນພົມມະໂລກນີ້ ພວກພົມນີ້ນະ ເຖິງເຂົາມາໂລກມະນຸດ ເຂົາມາຢູ່ໃກ້ກອງອຸດຈາລະ ເຂົາກໍບໍ່ໄດ້ກິນ ບໍ່ໄດ້ກິນ. ແຕ່ເທວະດາຍັງໄດ້ກິນເດ້. ເທວະດາໄດ້ກິນດີ ເທວະດານີ້ດັງເຂົາເຈົ້າດີ. ເຂົາບອກວ່າກິ່ນມະນຸດນີ້ນະ ກິ່ນພວກມະນຸດເຮົານີ້ເໝັນໄປ 100 ໂຍດ ສົ່ງກິ່ນເໝັນໄປ 100 ໂຍດພຸ້ນນະ. ເບິ່ງດູຄວາມໂພດນະ ຂະໜາດອາບນ້ຳມື້ລະຫຼາຍເທື່ອນີ້ ແມ່ອອກໜິງກໍເວົ້າຢູ່ ທີ່ຄຸຍມື້ເຊົ້ານີ້ ອາບສອງເທື່ອ ເຊົ້າກັບແລງ ເພິ່ນວ່າ. ແມ່ໝອນກໍບອກ ອາບສອງເທື່ອ ເຊົ້າກັບແລງ ປານນັ້ນມັນຍັງເໝັນຂະໜາດນັ້ນອີກເອີຍ ເໝັນໄປ 100 ໂຍດ. ນ້ຳຫອມກົບອີກຕ່າງຫາກ ແຕ່ຍັງເໝັນຢູ່. ມີມື້ໜຶ່ງເນາະ ທ້າວສັກກະເທວະລາດ ອັນນັ້ນກ່ອນ ທ້າວເວປະຈິດຕີ ຮູ້ຈັກເວປະຈິດຕີບໍ່? ເວປະຈິດຕີນີ້ຈອມອະສູນ ເພິ່ນນີ້ຈອມອະສູນ ເພິ່ນນີ້ນະ ເປັນປະຕິປັກກັບອັນທ້າວສັກກະເທວະລາດ ເຫັນກັນຍາມໃດຕ້ອງຍົກທັບໃສ່ກັນເພິ່ນນີ້ ເພາະເຄີຍເປັນເທວະດາຊັ້ນດາວະດຶງນຳກັນ. ທ້າວສັກກະນີ້ປຸ້ນລາຊະບັນລັງເພິ່ນ ທ້າວສັກກະນີ້ໄປເອົາເພິ່ນນີ້ນະ ມອມເຫຼົ້າ ຂີ້ເຫຼົ້າອັນອະສູນນີ້ ມອມເຫຼົ້າແລ້ວກໍຈັບໂຍນຖິ້ມລົງຈາກວິມານ. ແຕ່ວ່າລາວມີບຸນເດ້ ວິມານລາວກໍເລີຍໄປເກີດຢູ່ເໜືອມະຫາສະໝຸດ. ເຈົ້າທ້າວສັກກະເທວະລາດກໍເລີຍຄອງລາດຢູ່ສະຫວັນຊັ້ນດາວະດຶງ ກໍເລີຍຊັງກັນຂະໜາດເລີຍ. ທ້າວສັກກະນີ້ລາວບໍ່ຊັງດອກ ແຕ່ວ່າທ້າວເວປະຈິດຕີອະສູນນີ້ມັນຝັງໃຈເນາະ ຄົນປຸ້ນເອົາ ຄົນຫັກຫຼັງເຮົານີ້ນະ ເຫັນຍາມໃດກໍຢາກຍົກທັບໄປຕີໂລດວ່າຊັ້ນໄປ. ມີມື້ໜຶ່ງວ່ານີ້ ທ້າວເວປະຈິດຕີອະສູນນີ້ນະ ລາວໄປຍົກທັບໄປຕີກັບທ້າວສັກກະ ຕີບໍ່ແພ້ ຕີບໍ່ແພ້ລະໜີມາ ໜີມາທາງພູເຂົາຫິມະພານ ໄປເຫັນພວກລືສີ ແຕ່ເຄີຍເຫັນທ້າວສັກກະມາຫາລືສີ ຍ້ອນພວກລືສີນີ້ແຫຼະ ຈັ່ງຂ້ອຍສູ້ຮົບບໍ່ແພ້ນີ້ ພຸ້ນນະ ຂີ້ແພ້ຊວນຕີເຂົາເອີ້ນ ໄປທຸບພວກໝໍ້ນະ ແຫກແຂກກະໂປະຂອງພວກລືສີ ໄປທຸບກຸຕິເຂົາ ລືສີກໍສາບແຊ່ງບາດນີ້ ຂ້ອຍຂໍອະໄພ ເຈົ້າບໍ່ໃຫ້ອະໄພ ຂໍເຈົ້າຈົ່ງເປັນຜູ້ມີໄພ. ນັບຕັ້ງແຕ່ມື້ນັ້ນມາ ພວກໂຍມ ລາວນອນບໍ່ເຄີຍຫຼັບເລີຍ. ຫຼັບລົງຍາມໃດກໍເໝືອນມີແນວທີ່ມີຫອກມີຫຼາວມາແທງ ຕ້ອງຮ້ອງໂອຍ ໂອຍ ໂອຍ ຢູ່ຕະຫຼອດເລີຍ. ລາວເລີຍໄດ້ຊື່ວ່າອະສູນບາດນີ້ ອະສຸລະ ຜູ້ບໍ່ອົງອາດ. ຄວາມຈິງລາວເປັນເທວະດາ ລາວເປັນຫົວໜ້າຂອງພວກນີ້ອີກໄດ໋. ອັນມາອົມພະຈັນ ມາອົມພະອາທິດພວກເຮົານີ້ນະ ລາຫູນີ້ເປັນລູກນ້ອງລາວເດ້ ເປັນລູກນ້ອງຂອງເວປະຈິດຕີອະສູນອີກ. ແຕ່ວ່າລາວເປັນຄົນຫວາດຫວັ່ນ ອະສຸລະຈຶ່ງໝາຍເຖິງຜູ້ຫວາດຫວັ່ນ ຜູ້ບໍ່ອົງອາດເນາະ. ມີມື້ໜຶ່ງລາວລົງໄປຫາລືສີ ລາວບໍ່ຄ່ອຍອ່ອນນ້ອມ ແມ່ເພັງ ໄປປຶບລາວກໍໃຫ້ຄົນກັ້ງສັດເຂົ້າໄປເລີຍ ໃສ່ເກີບເຂົ້າໄປຫາລືສີເລີຍ ຈັບພະຂັນມັດເຂົ້າໄປພ້ອມ ດາບລາວນະ ເຂົ້າໄປທະວານດ້ານໜ້າ. ພະພຸດທະເຈົ້າເລີຍບອກ ເລື່ອງເຄີຍມີມາແລ້ວ ເປັນແບບນີ້ແຫຼະ ອະສູນໄປຫາລືສີ. ແຕ່ວ່າພິກຂຸທັງຫຼາຍ ເລື່ອງເຄີຍມີມາແລ້ວ ທ້າວສັກກະເທວະລາດເຂົ້າໄປຫາລືສີ ໃຫ້ປົດຄັນຮົມ ສັດຫັ້ນນະ ເອົາຄັນສັດອອກ ເອົາມີດວາງໄວ້ ປົດເກີບ ແລະ ເອົາອຸນຫິດສະ ຄືມົງກຸດນີ້ອອກ ເຂົ້າໄປຫາລືສີ ບໍ່ຢືນຢູ່ເໜືອລົມ ບໍ່ຢືນຢູ່ໃຕ້ ບໍ່ຢືນຢູ່ຂ້າງໜ້າ ບໍ່ຢືນຢູ່ຂ້າງຫຼັງ ຢືນອຽງໆ. ນີ້ແຫຼະເປັນການເຂົ້າໄປຫາລືສີຂອງພວກບັນດິດ ເພິ່ນວ່າ. ຄັນຊັ້ນເວລາເຮົາເຂົ້າໄປຫາຄູບາອາຈານ ຢ່າໄປນັ່ງເມາະຢູ່ຕໍ່ໜ້າຫັ້ນເລີຍ ບໍ່ນິ່ງ ບໍ່ມີມາລະຍາດ ເພິ່ນວ່າ ບໍ່ມີຂໍ້ວັດ. ຢ່າໄປຢູ່ເໜືອລົມ ຢ່າໄປຢູ່ດ້ານຫຼັງ ຢ່າໄປຢູ່ເຊີງໜ້າ ໃຫ້ອຽງໆໜ້ອຍໜຶ່ງ ອຽງໆໜ້ອຍໜຶ່ງເນາະ. ແລ້ວກາບລືສີ. ຫຼັງຈາກກາບແລ້ວ ລືສີກໍເລີຍບອກວ່າ ທ້າວສັກກະຜູ້ເປັນຈອມເທບ ກິ່ນຂອງພວກອາດຕະມາກິ່ນເໝັນ ຢ່າເຂົ້າມາໃກ້ຫຼາຍ ເພາະພວກອາດຕະມາບຳເພັນພຽນ ບໍ່ມີເວລາຈົນຊິອາບນ້ຳ ມັນກິ່ນເໝັນວ່າຊັ້ນ. ທ່ານຜູ້ຈະເລີນທັງຫຼາຍ ກິ່ນຂອງພວກທ່ານຫອມ ຂ້ານ້ອຍ ກິ່ນຂອງພວກທ່ານຫອມ. ແມ້ພວກຂ້ານ້ອຍມາກໍເພາະກິ່ນຫອມຂອງພວກທ່ານນີ້ແຫຼະ. ຄວາມຈິງກິ່ນໂຕມັນບໍ່ໄດ້ຫອມດອກ ເໝັນ, ແຕ່ວ່າກິ່ນສິນກິ່ນທຳຂອງພວກທ່ານຜູ້ປາລົບຄວາມພຽນມັນຫອມຫຼາຍ. ພວກຂ້ານ້ອຍຢູ່ຕັ້ງຫຼາຍຮ້ອຍໂຍດນະ ຫຼາຍພັນໂຍດນະ ພວກຂ້ານ້ອຍກໍຍັງມາ ຍ້ອນກິ່ນຫອມນີ້ວ່າຊັ້ນ. ແຕ່ກິ່ນໂຕນີ້ໄປ 100 ໂຍດ, ແຕ່ກິ່ນສິນນີ້ໄປຫຼາຍກວ່າຫັ້ນ. ໄປຫຼາຍກວ່າກິ່ນສິນນີ້. ບໍ່ແມ່ນໄດ້ກິ່ນທາງດັງ ໄດ້ກິ່ນສີນເດ ຄືໄດ້ຍິນກິດຕິສັບ ໄດ້ຍິນຊື່ສຽງ ເຫັນຂໍ້ປະພຶດທີ່ດີງາມ. ເຮົານີ້ລະອາຍເທວະດາເຮົາ ບາງເທື່ອກໍຍັງເຮັດແນວບໍ່ດີຢູ່. ແມ່ນຢູ່ ຄົນບໍ່ເຫັນ ຄົນອື່ນບໍ່ເຫັນ ແຕ່ເທວະດາມັນເຫັນເນາະ. ອາຍເຂົາສ່ຳໃດດຽວນີ້. ສະແດງວ່າການເຂົ້າໄປຫາບັນດິດຂອງບັນດິດ ການເຂົ້າໄປຫາລືສີຂອງພວກບັນດິດ ເຂົາຕ້ອງເຂົ້າໄປແບບນີ້. ເຄີຍໄດ້ຍິນບໍ່ ເຂົາເຈົ້າບອກວ່າ ບໍ່ຕ້ອງປົດເກີບກໍໄດ້ດອກ ໃສ່ບາດຫັ້ນນະ ພະພຸດທະເຈົ້າບໍ່ເຄີຍສອນ ແມ່ນບໍ່? ພະພຸດທະເຈົ້າອາດຈະບໍ່ໄດ້ບອກໂດຍຕົງ ແຕ່ບັນດິດຮູ້ໄດ້ວ່າວິທີການເຂົ້າຫາບັນດິດ ເຂົ້າຫາສະມະນະພາມ ເຂົ້າຫາແບບໃດ ເພາະເພິ່ນເວົ້າໄວ້ແລ້ວເດ້. ການໃຫ້ທານດ້ວຍຄວາມເຄົາລົບ ກໍຄືເຄົາລົບຕໍ່ຜູ້ຮັບທານ. ໂອ້ ຜູ້ຮັບທານເຮົາບໍ່ໄດ້ໃສ່ເກີບໄດ໋ເນຍ ເຫັນບໍ່? ຜູ້ເຖົ້າຜູ້ແກ່ເຮົາ ປົດເກີບກ່ອນແມ່ລູກເອີຍ ແມ່ນບໍ່? ກ່ອນເຂົ້າໄປຫາພະ ປົດເກີບກ່ອນລູກ ເປື້ອນນ້ຳເລັກນ້ຳໜ້ອຍບໍ່ເປັນຫຍັງດອກ ແຕ່ບຸນມັນຈະນຳພາເຈົ້າໄປສູ່ສຸຄະຕິອີກຫຼາຍລ້ານອັດຕະພາບ. ເຈົ້າເປື້ອນບໍ່ຮອດ 5 ນາທີ ແຕ່ວ່າບຸນນີ້ມັນຈະນຳຄວາມສຸກໃຫ້ເຈົ້າຫຼາຍລ້ານອັດຕະພາບ. ເອີ ຜູ້ເຖົ້າພາເຮົາເຮັດນະ ອາດຕະມາຖືກສອນມາແບບນີ້ເດ້ ສະໄໝອາດຕະມາຍັງນ້ອຍ. ເວົ້າແລ້ວກໍຄືຕົວເອງເຖົ້າເນາະ ບໍ່ທັນເຖົ້າດອກເດີ. ຕອນຍັງນ້ອຍນະ ພໍ່ແມ່ສອນ ຜູ້ເຖົ້າສອນ ສາມວາໃຫ້ໝອບ ສາມສອກໃຫ້ຄານ. ຈະເຄົາລົບຫຼາຍ ເຄົາລົບອ້າຍຄູ ເອື້ອຍຄູ ເຄົາລົບຄູບາອາຈານນີ້ນະ ພວກໂທມເອີຍ ສາມວາຕ້ອງໝອບຍ່າງກາຍເພິ່ນນີ້ ສາມສອກໄດ້ຄານໄປ. ມີໝວກກໍຕ້ອງປົດໝວກ ມີເກີບຕ້ອງປົດເກີບ ມີຄັນຮົ່ມຕ້ອງລົດຄັນຮົ່ມ ແລະ ຫ້າມຢຽບເງົາຍາຄູເດັດຂາດເລີຍ. ບໍ່ມີໂອກາດໄດ້ຢຽບເງົາຍາຄູພວກອາດຕະມາ. ສະແດງວ່າເວລາເພິ່ນຍ່າງຜ່ານນີ້ ເຮົາຕ້ອງນັ່ງ ເຮົາບໍ່ຍ່າງ ໃຫ້ເງົາເພິ່ນຜ່ານເຮົາກ່ອນ ແລ້ວເຮົາຈັ່ງຄ່ອຍລຸກຂຶ້ນຍ່າງ ແບບນັ້ນເດ້. ແຕ່ປັດຈຸບັນນີ້ ໂທ້ ມັນຢຽບຄໍຍາຄູພຸ້ນ. ມື້ນັ້ນອາດຕະມາກັບຄູບາສຸກ ແມ່ອອກນິງ ພວກແມ່ອອກ ຜູ້ໃດເອົາໄປສົ່ງ ແມ່ໝອນເນາະ ແມ່ໝອນກັບແມ່ອອກຈິນດາລາເນາະ ໄປສົ່ງແລ້ວເພິ່ນກໍສັ່ງນ້ຳຢູ່ທາງໃນໃຫ້. ອາດຕະມາກໍຖ້າຂຶ້ນເຄື່ອງ ເຄື່ອງບິນດີເລ 2 ຊົ່ວໂມງປາຍ. ປ້າ ກໍບໍ່ເຄີຍເຫັນດີເລຂະໜາດນັ້ນຈັກເທື່ອ ຢ່າງຫຼາຍກໍວ່າເຄິ່ງຊົ່ວໂມງ ຫຼືວ່າ 40 ນາທີ ອັນນີ້ 2 ຊົ່ວໂມງ. ພໍໃກ້ຊິຂຶ້ນ ອາດຕະມາກໍໄປຢືນ ເຂົາກໍບໍ່ສົນກັບເຮົາເລີຍ ເຂົາກໍໄດ້ ເອົາພວກນີ້ເຂົ້າກ່ອນ ພວກນີ້ເຂົ້າກ່ອນ ບາດນີ້ຍ່າງຕຳເລີຍ ເບິ່ງໄປ ຜູ້ຍິງກໍຍ່າງຕຳເຮົາເລີຍ. ໂອ້ ກໍເລີຍບອກຄູບາສຸກ ເຈົ້າຢືນຢູ່ນີ້ ດຽວຂ້ອຍຊິໄປຢືນຢູ່ພຸ້ນກ່ອນ. ເຂົາບໍ່ໄດ້ສົນເຮົາແລ້ວ ເຂົາຕຳເຮົາແລ້ວນີ້. ເຂົາຍ່າງຕຳເລີຍ ບອກຖົງ ເຂົາກໍບໍ່ໄດ້ສົນອີ່ຫຍັງ. ບໍ່ຄືສະໄໝກ່ອນເນາະ ສະໄໝກ່ອນ ໂອ້ຍ ຜູ້ເຖົ້າຜູ້ແກ່ສັ່ງສອນລູກຫຼານດີໆ. ກະຄືວ່າແຫຼະ ສັງຄົມມັນປ່ຽນໄປເນາະ ເຂົາກະເສບໂຊຊຽວເນາະ ເສບໂຊຊຽວ ເຫັນພະປະພຶດບໍ່ດີເດ້ ເຂົາກະເລີຍບໍ່ຄ່ອຍຢາກຈະເຄົາລົບພະຫັ້ນນະ ເພາະພະກະຊິຕ່າງຫຍັງຈາກເຮົາ ກິນເຂົ້າແລງແກງຮ້ອນຄືເຮົາ ເຮັດແນວບໍ່ດີກວ່າເຮົາກະຍັງມີ ເຂົາຄິດຈັ່ງຊີ້ນະ ມັນກະເລີຍເປັນເຫດໃຫ້ຈິດໃຈຂອງເຂົາເຈົ້າເສຍຫາຍໄປເລີຍນະ ເນາະ. ຊັ້ນໆເດີ ເຖິງພະພຸດທະເຈົ້າບໍ່ໄດ້ບອກວ່າໃຫ້ປົດເກີບໃສ່ບາດກະຢ່າ ແຕ່ວ່າການກະທຳແບບນັ້ນເອີ້ນວ່າການກະທຳດ້ວຍຄວາມເຄົາລົບ ເພາະພະພຸດທະເຈົ້າເວົ້າໄວ້ແລ້ວວ່າ ສັບປຸລິສະທານຫ້າປະການ ຄືໃຫ້ທານດ້ວຍຄວາມເຄົາລົບ ດ້ວຍຄວາມອ່ອນນ້ອມ ໃຫ້ດ້ວຍມືຕົນເອງ ບໍ່ໃຫ້ຂອງທີ່ຈະຖິ້ມຈະເສຍ ແລະ ຮູ້ເຫດຮູ້ຜົນໃຫ້ທານ ເປັນໜ້າທີ່ຂອງພວກເຮົາ. ອ້າວ ສະແດງວ່າພວກພົມນີ້ບໍ່ມີປະສາດສາມນີ້ເນາະ ຫົກລົບສາມເຫຼືອເທົ່າໃດ? ເຫຼືອສາມ. ມີແຕ່ຈັກຂຸປະສາດ ຄືຈັກຂຸວັດຖຸ ໂສຕະປະສາດ ໂສຕະວັດຖຸ ຫະທະຍະຮູບ ເອີ້ນວ່າຫະທະຍະວັດຖຸ. ໃນອະຮູບໂລກບໍ່ມີວັດຖຸເລີຍ ໃນອະຮູປາວະຈອນ ອາກາສານັນຈາຍະຕະນະ ວິນຍານັນຈາຍະຕະນະ ອາກິນຈັນຍາຍະຕະນະ ເນວະສັນຍານາສັນຍາຍະຕະນະນີ້ນະ ບໍ່ມີວັດຖຸເລີຍ. ຕາກໍບໍ່ມີ ຫູກໍບໍ່ມີ ດັງກໍບໍ່ມີ ລີ້ນກໍບໍ່ມີ ກາຍກໍບໍ່ມີ ຫະທະຍະ ຫົວໃຈກໍບໍ່ມີ. ມີຫຍັງລະບັດນີ້ອາຈານແກ່ນ? ມັນມີຫຍັງຢູ່ຫັ້ນ? ຮະ? ມັນມີແຕ່ຈິດກັບເຈຕະສິກ ມັນບໍ່ມີວັດຖຸເລີຍ. ບໍ່ໄປບໍ່ມາແບບພວກເຮົາຄິດດອກ. ພວກເຮົານີ້ນະ ໄປໃສກໍມີໃຈໝົດ ແມ່ນບໍ່? ໄປຢູ່ບ່ອນໃດກໍມີໃຈ. ອັນນີ້ຄືກັນ ເຂົາບໍ່ໄປ ເຂົາກໍມີໃຈຢູ່ທຸກບ່ອນ. ເຂົາບໍ່ຮູ້ກັນດອກ ມີແຕ່ເຂົາຮູ້ອາລົມຢ່າງດຽວ ຮູ້ອາລົມ. ຈົບບໍ່? ມີຜູ້ໃດສົງໄສບໍ່ນີ້? ເພິ່ນກໍສື່ສານກັນຢູ່ດອກ. ບໍ່ສື່ສານກັນດອກ ບໍ່ມີພາສາມາສື່ສານກັນ ເພາະພາສານີ້ເປັນຮູບ. ແຕ່ມີຄວາມຮັບຮູ້ ມີຄວາມຮູ້ທາງໃຈເດ້ ທາງໃຈ ທາງໃຈ ມີແຕ່ຮູ້ທາງໃຈຊື່ໆ. ສື່ສານໃຜລະ? ບໍ່ໄດ້ສື່ສານຫຍັງເລີຍ. ບໍ່ໄດ້ສື່ສານ. ເພິ່ນຢູ່ຜູ້ດຽວ ເພິ່ນຊິໄດ້ຮູ້ອາລົມ ຄິດຜູ້ດຽວ. ອາຍຸຍືນກໍຍືນໄດ້ນີ້ ເລີ່ມຈາກຈັກໝື່ນເກາະ 20,000 ມະຫາກັບ. ພະພຸດທະເຈົ້າມາຈັກອົງແລ້ວບໍ່ຮູ້ແຫຼະ ແຕ່ວ່າບໍ່ໄດ້ເລື່ອງຫຍັງ. ມີຈິດບໍ່ມີຮູບ. ເອົາໃຫ້ແມ່ອອກສັ້ນ ແມ່ອອກສັ້ນ ໄລ່ໃຫ້ຟັງເບິ່ງດູ ວັດຖຸຫົກນີ້ມີຫຍັງແດ່? ອາ ຕາຄືເປັນຈັ່ງຊັ້ນ? ຈັກຂຸວັດຖຸ ໂສຕະວັດຖຸ ຄານະວັດຖຸ ຊິວຫາວັດຖຸ ກາຍະວັດຖຸ ຫະທະຍະວັດຖຸ. ໂອ້ ສາທຸ. ບໍ່ມີບໍ່ມະໂນວັດຖຸຫັ້ນນະ? ບໍ່ມີເນາະ ມະໂນວັດຖຸນີ້ບໍ່ມີ. ແມ່ໝອນ ມີບໍ່ມະໂນວັດຖຸອະ? ມີບໍ່ມະໂນວັດຖຸ? ຮະ? ບໍ່ມີ. ເອີ້ນວ່າ ຫະທະຍະວັດຖຸ. ມາຕໍ່ເນາະ ວິນຍານະທາດຫ້າ ເຂົ້າໄປອາໄສວັດຖຸ ຄືປະສາດຫ້າຕາມລຳດັບ. ຄຳວ່າວິນຍານະທາດຫ້າກໍຄື ຈັກຂຸວິນຍານະທາດ ໂສຕະວິນຍານະທາດ ຄານະວິນຍານະທາດ ຊິວຫາວິນຍານະທາດ ກາຍະວິນຍານະທາດ. ຈັກຂຸວິນຍານະທາດກໍເຂົ້າໄປອາໄສຈັກຂຸປະສາດ. ໂສຕະວິນຍານະທາດກໍເຂົ້າໄປອາໄສໂສຕະປະສາດ. ຄານະວິນຍານະທາດກໍເຂົ້າໄປອາໄສຄານະປະສາດ. ຊິວຫາວິນຍານະທາດກໍເຂົ້າໄປອາໄສຊິວຫາປະສາດ. ກາຍະວິນຍານະທາດກໍເຂົ້າໄປອາໄສກາຍະປະສາດ. ມະໂນທາດສາມ ຄື ປັນຈະທະວາລາວັດຊະນະຈິດໜຶ່ງ ສຳປະຕິຊະນະສອງ ອາໄສຫະທະຍະວັດຖຸ. ມະໂນທາດນີ້ ເຖິງມັນຈະເກີດຮູ້ອາລົມທາງຕາ ຫູ ດັງ ລີ້ນ ກາຍກໍຕາມ, ແຕ່ມັນບໍ່ໄດ້ໄປອາໄສຕາ ຫູ ດັງ ລີ້ນ ກາຍ ປະສາດນັ້ນ, ມັນອາໄສຫະທະຍະວັດຖຸ. ເຮົາເຄີຍສວດບໍ່? ມະໂນທາຕຸຕັງ ສຳປະຍຸດຕະກາຈາທຳມາ ອີ່ຫຍັງຫັ້ນນະ. ມັນວ່າຈັ່ງໃດດີອະ? ເພິ່ນບອກວ່າ ຂໍອະໄພ ແນ່ ໂອ້ຍ ເວລາຊິຂຶ້ນ ມັນສະດຸດແລ້ວ ມັນຂຶ້ນຍາກແລ້ວ ແຕ່ນີ້ຫຍັງ ເພິ່ນບອກວ່າ ມີວັດຖຸຢ່າງໜຶ່ງທີ່ເປັນທີ່ອາໄສ ເປັນປັດໄຈໂດຍຄວາມເປັນທີ່ອາໄສເນາະ ຂອງມະໂນທາດ ພ້ອມທັງສຳປະຍຸດຕະທຳ ແລະ ມະໂນວິນຍານະທາດ ພ້ອມທັງສຳປະຍຸດຕະທຳ. ຟັງທັນບໍ່? ຕໍ່ໄປບັດນີ້ ມະໂນວິນຍານະທາດ ຄື ສັນຕິລະນະ ມະຫາວິບາກ ປະຕິຄະທັງສອງ. ແມ່ນຫຍັງປະຕິຄະທັງສອງ? ໂທສະມູລະຈິດສອງ. ປະຖົມມະມັກ ແມ່ນຫຍັງປະຖົມມະມັກ? ມັກມີເທົ່າໃດແມ່ເພັງ ມັກນີ້? ມັກສີ່ ຄື ໂສດາປັດຕິມັກ, ສະກະທາຄາມິມັກ, ອະນາຄາມິມັກ ແລະ ອະລະຫັດຕະມັກ. ມັກທີໜຶ່ງກໍຄື ໂສດາປັດຕິມັກ. ຫະສະນະຈິດ ຄື ຫະສິຕຸປາທະຈິດ, ຮູປາວະຈອນຈິດ ຍ່ອມເປັນໄປອາໄສຫະທະຍະວັດຖຸ. ສະແດງວ່າພວກອະຮູບນີ້ບໍ່ມີໂອກາດເກີດແລ້ວ ໂທສະນີ້ ແມ້ແຕ່ພວກຮູບກໍບໍ່ເກີດ. ພວກພົມຈຶ່ງບໍ່ມີຄວາມໂກດ. ພວກອະຮູບພົມກໍແຮ່ງບໍ່ຕ້ອງເວົ້າຮອດເລີຍ. ເຮົາເຄີຍໂກດແລ້ວ ເຮົາເຄີຍຄຳເບິ່ງຫົວໃຈເຮົາບໍ່? ເປັນຈັ່ງໃດຫົວໃຈເຮົາ? ຮ້ອນບໍ່? ເຕັ້ນແຮງ ຮ້ອນຮົນ ກະວົນກະວາຍບໍ່? ນັ້ນແຫຼະ ຫະທະຍະວັດຖຸ. ໂທສະນີ້ມັນອາໄສຫະທະຍະວັດຖຸແນ່ນອນ. ຄັນມັນມີກຳລັງຂຶ້ນ ໃຈເຮົາຈະຮູ້ສຶກຮ້ອນຮົນດີ້ນລົນເນາະ ແບບນັ້ນ. ຈື່ເດີ ສັນຕິລະນະ, ມະຫາວິບາກ, ປະຕິຄະທັງສອງ, ປະຖົມມະມັກ, ຫະທະຍະຈິດ, ຮູປາວະຈອນຈິດ ອາໄສຫະທະຍະວັດຖຸຢ່າງດຽວ. ສັນຕິລະນະມີຈັກດວງ? ສາມ. ມະຫາວິບາກຈັກດວງ? ລວມເປັນ? 11. ປະຕິຄະຈິດສອງ ລວມເປັນ? 13. ປະຖົມມະມັກໜຶ່ງ ລວມເປັນ? ຫະທະຍະຈິດໜຶ່ງ ລວມເປັນ? ຮູປາວະຈອນຈິດອີກ 15 ເປັນ? 30. ຮະ? ເທົ່າໃດເກາະ? 30 ອາໄສຫະທະຍະວັດຖຸແນ່ນອນ. ສະແດງວ່າພວກນີ້ເນຍບໍ່ມີໃນອະຮູປາວະຈອນ. ເຫັນບໍ່ແມ່ເພັງ? ໂດຍ. ໂສດາບັນ ໂສດາປັດຕິມັກນີ້ບໍ່ມີໃນອະຮູບພົມ. ມື້ນັ້ນແມ່ອອກສີໄວຖາມແມ່ນບໍ່? ເຂົາກໍສາມາດບັນລຸທຳໄດ້ຢູ່ວ່າອາຈານ ອັນ ຈະເລີນປະຕິບັດທຳຢູ່ນີ້ວ່າພວກອະຮູບພົມຫັ້ນນະ. ອາດຕະມາກໍເລີຍບອກວ່າ ຄັນບໍ່ທັນໄດ້ບັນລຸຫຍັງໄປເລີຍນີ້ນະ ໂສດາປັດຕິມັກເກີດຂຶ້ນບໍ່ໄດ້. ຄັນໂສດາປັດຕິມັກເກີດຂຶ້ນບໍ່ໄດ້ ໂສດາປັດຕິຜົນກໍບໍ່ຕ້ອງເວົ້າຮອດ. ສະກະທາຄາມິມັກ ສະກະທາຄາມິຜົນ, ອະນາຄາມິມັກ ອະນາຄາມິຜົນ, ອະລະຫັດຕະມັກ ອະລະຫັດຕະຜົນກໍເກີດຂຶ້ນບໍ່ໄດ້. ນອກຈາກວ່າຜູ້ໃດຜູ້ໜຶ່ງຈະເລີນຈົນບັນລຸປະຖົມມະມັກນີ້ກ່ອນແລ້ວ ເປັນພະໂສດາບັນແລ້ວ ຈັ່ງຄ່ອຍຕາຍແລ້ວໄປເກີດໃນອະຮູບພົມ ຈັ່ງຄ່ອຍມີໂອກາດຈະເລີນວິປັດສະນາຕໍ່ບັນລຸອະລະຫັນຢູ່ພຸ້ນ. ຄັນຜູ້ບໍ່ທັນບັນລຸຫຍັງໄປເລີຍນີ້ບໍ່ມີໂອກາດ. ໄດ້ແຕ່ສ້າງ ແຕ່ວ່າບໍ່ໄດ້ມັກ. ເຂົາບອກວ່າຊາອາລົມດີ ກິນປານໃດກໍອາລົມບໍ່ດີ ເຮັດຈັ່ງໃດ? ເອົາຊາອາລົມດີມາຖວາຍເພິ່ນວ່າ ກິນປານໃດກໍຄືວ່າອາລົມຍັງຄືເກົ່າຢູ່. ແມ່ບົວເພັດເປັນຈັ່ງໃດ? ເປັນຈັ່ງໃດ? ເປັນຄືອາຈານວ່າ. ຕໍ່ໄປເນາະ ບັດນີ້ເນາະ ທຳທີ່ເຫຼືອ ບັດນີ້ເຫຼືອເທົ່າໃດລະ? ກຸສົນລະຈິດ ອະກຸສົນຈິດ ກິລິຍາຈິດ ອະນຸດຕະລະຈິດ ເວັ້ນປະຖົມມະມັກ ຍ່ອມເປັນໄປອາໄສຫະທະຍະວັດຖຸກໍໄດ້ ບໍ່ອາໄສກໍໄດ້. ເປັນຫຍັງຄືເປັນໄປອາໄສກໍໄດ້ ບໍ່ອາໄສກໍໄດ້? ຕອນເກີດຂຶ້ນກັບພວກອະຮູບພົມມັນກໍບໍ່ອາໄສ. ຖາມວ່າພວກອະຮູບພົມນີ້ມີກຸສົນບໍ່? ມີ. ຕອນນັ້ນມັນກໍບໍ່ອາໄສຫະທະຍະວັດຖຸ. ມີອະກຸສົນບໍ່ລະ? ພວກອະຮູບພົມມາໂລບບໍ່? ໂລບ. ຫຼົງບໍ່? ຫຼົງ. ອ້າວ ຕອນເກີດຂຶ້ນກັບພວກນັ້ນມັນກໍບໍ່ອາໄສຫະທະຍະວັດຖຸ ເພາະເຂົາບໍ່ມີວັດຖຸ. ກິລິຍາຈິດ ສົມມຸດວ່າພວກອະຮູບພົມບັນລຸອະລະຫັນແລ້ວ ມີບໍ່ລະຫະທະຍະວັດຖຸ? ບໍ່ມີ. ເມື່ອບໍ່ມີມັນອາໄສວັດຖຸບໍ່? ບໍ່. ອະນຸດຕະລະຈິດ ເວັ້ນປະຖົມມະມັກ ໂສດາປັດຕິຜົນ ສະກະທາຄາມິມັກ ສະກະທາຄາມິຜົນ ອະນາຄາມິມັກ ອະນາຄາມິຜົນ ອະລະຫັດຕະມັກ ອະລະຫັດຕະຜົນ ລວມເປັນເຈັດນີ້ນະ. ເຈັດບຸກຄົນທີ່ເກີດໃນອະຮູບພົມນີ້ນະ ເວລາເກີດໃນອະຮູບພົມ ຈິດພວກນີ້ມັນກໍບໍ່ອາໄສຫະທະຍະວັດຖຸ. ເວລາມັນເກີດໃນກາມາວະຈອນ ໃນຮູປາວະຈອນ ມັນກໍອາໄສຫະທະຍະວັດຖຸ. ຈະເປັນໄປບໍ່ອາໄສຫະທະຍະວັດຖຸເລີຍ ກໍໂດຍກ່ຽວກັບເປັນອະຮູບວິບາກ. ອະຮູບວິບາກມີຈັກດວງ? ອະຮູບວິບາກນີ້ນະ ມີຈັກດວງ? ມີສີ່ດວງ. ນີ້ເອີ້ນວ່າອະຮູບວິບາກ. ພວກນີ້ນີ້ນະ ເວລາເຮັດໜ້າທີ່ ເຮັດໜ້າທີ່ຫຍັງເກາະ? ເຮັດໜ້າທີ່ຈັກຢ່າງ? ປະຕິສົນທິ ພະວັງ ແລະ ຈຸຕິ. ເຮັດຢູ່ໃສລະ? ກໍເຮັດຢູ່ອະຮູບພົມ. ເກີດໃນອະຮູບພົມ, ຮັກສາພົບອະຮູບພົມ, ຕາຍຈາກອະຮູບພົມ. ອະຮູບແປວ່າຫຍັງ? ອະຮູບອະ ບໍ່ມີຮູບ. ເມື່ອບໍ່ມີຮູບ ມັນກໍຊິມີທີ່ຕັ້ງອາໄສ, ມັນກໍເລີຍບໍ່ມີທີ່ຕັ້ງອາໄສເລີຍ. ໃນບັນດາຈິດ 89 ດວງຫັ້ນນະ ທີ່ບໍ່ຕັ້ງອາໄສວັດຖຸໃດໆເລີຍ ກໍຄືສີ່ດວງ, ສີ່ດວງ. ແມ່ໝອນ ເປັນຈັ່ງໃດ? ຕາຄືເປັນຈັ່ງຊັ້ນ? ຕາງ່ວງບໍ່ລະ? ຕາຈັ່ງໃດ? ຕາຢາກນອນ. ພັກໜ້ອຍໜຶ່ງກ່ອນເນາະ, ພັກໜ້ອຍໜຶ່ງກ່ອນ ຈັ່ງເຂົ້າມາໃໝ່, ຈັ່ງຄ່ອຍມາທວນຄືນອີກໜ້ອຍໜຶ່ງ. ຈັ່ງຊິມາຊີ້ຈິດໃຫ້ເບິ່ງ.